ສິ່ງລະອັນລະໜ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານນິກອນ ນັດທິໂກ ຜູ້ເປັນປະທານສົງວັດປ່າດົງພູ ເມືອງໄຊບູລີ ດ້ວຍຄວາມເຄົາລົບ ຕະຫຼອດເຖິງພະເຖລານຸເຖລະ ເພື່ອນສາທຳມິກທຸກຮູບທຸກອົງ. ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ ຖວາຍພັດຕາຫານຫວານຂາວ ຕ້ອນຮັບຄະນະພະເຈົ້າພະສົງໃນຊ່ວງພາກທ່ຽງຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ອະມະນຸດສັດຖາເນ ອຸທະກັງ ວະສີຕັງ ຕະຖາປະຍະມານັງ ປຸລິໂສ ສະເມຕິ ເອວັງ ທະນັງ ກະປຸລິໂສ ລະພິດຕະວາ ເນວັດຕະນາ ປະລິປຸນຊະຕິ ໂນ ທະທາຕິ. ທີໂຣ ຈະ ວິນຍູ ອະທິຄັມມະ ໂພເຄ ໂສ ປະລິປຸນຊະຕິ ກິດຈະກາໂຣ ຈະ ໂຫຕິ ສຸຍາຕິສັງຄັງ ນິສະໂພ ພະລິດຕະວາ ອະນິນທິໂຕ ສັກຂະມຸເປຕິ ທານັນຕິ. ພຸດທະພົດບົດນີ້ ພະຜູ້ມີພະພາກເຈົ້າໄດ້ຕັດໄວ້ໃນຄຳພີສັງຍຸດຕະນິກາຍ ສາຂາທະວັກ. ພະອົງຕັດວ່າ ອະມະນຸດສັດຖາເນ ອຸທະກັງ ວະສີຕັງ ຕະຖາປະຍະມານັງ ປຸລິໂສ ສະເມຕິ ເອວັງ ທະນັງ ກະປຸລິໂສ ລະພິດຕະວາ ເນວັດຕະນາ ປະລິປຸນຊະຕິ ໂນ ທະທາຕິ. ທີໂຣ ຈະ ວິນຍູ ອະທິຄັມມະ ໂພເຄ ໂສ ປະລິປຸນຊະຕິ ກິດຈະກາໂຣ ຈະ ໂຫຕິ ສຸຍາຕິສັງຄັງ ນິສະໂພ ພະລິດຕະວາ ອະນິນທິໂຕ ສັກຂະມຸເປຕິ ທານັງ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດເນາະ ກະຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ, ໂດຍສະເພາະມື້ນີ້ກະຄອບຄົວຂອງພໍ່ສີ ແມ່ຄຳພອນ ທີ່ໄດ້ນິມົນພະສົງເຂົ້າສູ່ຕະກູນ. ຜ່ານມາກະໄດ້ມາຕະຫຼອດເນາະ, ປີກາຍແຮ່ງຕຽມຫ້ອງນ້ຳມັນໄວ້ໂດຍສະເພາະເລີຍ ໃຫ້ຄູບາອາຈານໄດ້ໃຊ້ສອຍ ໄດ້ມານອນ. ປີກາຍໄດ້ມານອນ, ປີນີ້ມາສັນ. ກະຖືວ່າພວກເຮົາກຳລັງເຮັດກິດທີ່ຄວນເຮັດ ຂອງຄົນຜູ້ໄດ້ກຳເນີດເປັນມະນຸດ, ໄດ້ພົບພໍ້ພຸດທະສາສະໜາ, ໄດ້ງຽງຫູຟັງເນືອງໆ ເຊິ່ງທຳມະຄຳສອນ, ໄດ້ພາກັນເຮັດມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ບໍ່ແມ່ນແຕ່ພວກເຮົາເຮັດເດ້, ອັນນັ້ນແຕ່ອະດີດມາເພິ່ນກະພາກັນເຮັດແບບນີ້ແຫຼະ. ເຫັນຄະນະພະເຈົ້າພະສົງ, ບາງຄົນເຮັດດ້ວຍຕົນເອງ, ບາງຄົນຊັກຊວນຄົນອື່ນໃຫ້ເຮັດ, ບາງຄົນຕົນເອງກະເຮັດ ແລະ ກະຍັງຊັກຊວນຄົນອື່ນໃຫ້ເຮັດພ້ອມ. ສະໄໝພຸດທະການກະມີແບບນີ້ ຍາດໂຍມ. ສະໄໝພຸດທະການ ພະສົງເຂົາເຈົ້າກະເດີນຈາລິກໄປ. ປົກກະຕິເດ້ ອັນຈາລິກນີ້ນະ ບໍ່ແມ່ນເລື່ອງແປກອີ່ຫຍັງ. ຫຼັງຈາກພະສົງສາມະເນນຈຳພັນສາແລ້ວ ປະວາລະນາຮຽບຮ້ອຍ, ພະຜູ້ມີພະພາກເຈົ້າມີຄວາມປະສົງຈະສະເດັດໄປ, ພະອົງກະຈະຕັດບອກກັບພະສົງກ່ອນ, ອານົນ ແຈ້ງພະສົງເດີ ຕະຖາຄົດຈະທ່ຽວຈາລິກແລ້ວ. ພະອານົນກະໄປບອກກັບພະສົງວ່າ ພະພຸດທະເຈົ້າຈະເດີນຈາລິກອີກ 15 ມື້, ວ່າເຫຼືອອີກປັກໜຶ່ງ ອີກເດືອນໜຶ່ງ, ຜູ້ໃດມີຈີວອນເກົ່າ ຈົ່ງຫຍິບຈີວອນ, ຈົ່ງຍ້ອມຈີວອນ. ຜູ້ໃດມີບາດເກົ່າຂຶ້ນສະໜິມ ຈົ່ງລະບົມບາດ. ກະຈະມີການບອກກ່າວແບບນີ້ເນາະ. ພະສົງເຂົາເຈົ້າອົງຍັງບໍ່ມີຜ້າ ກະຕ້ອງໄປສະແຫວງຫາຜ້າຕາມປ່າຊ້າ ຕາມຫຍັງມາຫຍິບມາຍ້ອມເພື່ອໃຫ້ໄດ້ໃຊ້ນະ. ກະເປັນແບບນີ້ມາຕັ້ງແຕ່ອະດີດ. ພໍພະພຸດທະເຈົ້າສະເດັດອອກໄປພ້ອມດ້ວຍພະສົງໝູ່ໃຫຍ່ເປັນຫຼາຍຮ້ອຍ ຫຼື ເປັນພັນ, ບາງຄົນບາງທ່ານເຫັນແລ້ວກະຊັກຊວນອວນຕ້ານໝູ່ ເຊີນເດີທ່ານທັງຫຼາຍເອີຍ ຕອນນີ້ພະພຸດທະເຈົ້າມາແລ້ວ ພະສົງມາແລ້ວ ພວກທ່ານທັງຫຼາຍ ຈົ່ງຕ້ອນຮັບ ຈົ່ງຖວາຍທານແກ່ພະສົງອົງໜຶ່ງແດ່ ຫ້າອົງແດ່ 10 ອົງແດ່ ແລ້ວແຕ່ກຳລັງຄວາມສາມາດ. ໂຍມບາງຄົນກໍບອກ ຂໍນິມົນຄົນອົງໜຶ່ງ ບໍ່ມີກຳລັງຫຼາຍ ຂໍນິມົນອົງໜຶ່ງ. ບາງຄົນກໍບອກຂໍນິມົນຫ້າອົງ, ບາງຄົນກໍຂໍນິມົນ 10 ອົງ, ບາງຄົນກໍເປັນຮ້ອຍ, ບາງຄົນກໍຂໍນິມົນພະສົງທັງໝົດພ້ອມພະພຸດທະເຈົ້າ ໄປຮັບທານຂອງພວກເຂົານັ້ນ ແລ້ວແຕ່ກຳລັງ. ສະໄໝກ່ອນເຮັດຕາມກຳລັງແທ້ເດ້ ເຮັດຕາມກຳລັງ. ສະນັ້ນບາງຄົນນີ້ນະ ເຮັດເອງ, ບາງຄົນບໍ່ມີໂອກາດເຮັດ ເນື່ອງຈາກວຽກງານການສ້າງບໍ່ເອື້ອອຳນວຍແດ່ ຫຼືວ່າເວລາບໍ່ເໝາະແດ່ ກະຊັກຊວນຄົນອື່ນ, ທ່ານທັງຫຼາຍ ພະສົງມາແລ້ວ ພະພຸດທະເຈົ້າມາແລ້ວ ທ່ານທັງຫຼາຍຈົ່ງນິມົນພະພຸດທະເຈົ້າ ຈົ່ງນິມົນພະສົງໄປສັນເດີ ກໍບອກແບບນີ້. ແຕ່ບາງຄົນບໍ່ແມ່ນ ເຮັດເອງ ຊັກຊວນພ້ອມເນາະ ໝູ່ພ້ອມນະ. ຄືມື້ນີ້ແຫຼະ ຄ້າຍໆກັບພວກເຮົາເລີຍ ເຮົາມີແຕ່ຄູບາອາຈານ ພະສົງນັ້ນແຫຼະ ເດີນຈາລິກໄປ ໄດ້ໂອກາດແລ້ວກໍນິມົນເຂົ້າສູ່ຕະກຸນ ແລ້ວບໍ່ໄດ້ເຮັດດ້ວຍຕົວເອງເທົ່ານັ້ນເດ້ນີ້. ມາເດີ ຜູ້ໃດຢາກໄດ້ບຸນນຳຂ້ອຍ ມີເຂົ້ານ້ຳຊ້ຳປາກໍເອົາມາຮ່ວມກັນເດີ ຫຼືວ່າຜູ້ໃດຢາກຟັງທຳ ຢາກສົນທະນາທຳກໍໄປເດີ ຈັ່ງຊີ້. ອັນນີ້ອາດຕະມາເລີຍເອີ້ນໃຫ້ວ່າອະລິຍະປະເພນີ. ອະລິຍະປະເພນີແທ້ໆເດ້. ພະອະລິຍະເຈົ້າສະໄໝກ່ອນ ເພິ່ນກໍເຮັດກັນມາແບບນີ້. ເຫັນບໍ່ນາງອີ່ຫຍັງ ອາດຕະມາລົມໃຫ້ຟັງມື້ນັ້ນຢູ່ເຮືອນແມ່ອົງຫົງເນາະ ອຳພະປາລີເນາະ. ລາວນິມົນມາ ເຫັນພະສົງມາແລ້ວກໍໄປນິມົນໂລດ ບໍ່ປ່ອຍໃຫ້ຜູ້ໃດນິມົນກ່ອນລາວອີກເດ້. ພໍນິມົນມາແລ້ວກໍ ອ້າວ ໝູ່ຢາກໄປກໍໄປ ຂ້ອຍນິມົນພະພຸດທະເຈົ້າມາແລ້ວໃດ໋ ພວກເຈົ້າຢາກໄດ້ບຸນນຳຂ້ອຍໄປເອົາເດີ. ລາວກໍອັງຄາດດ້ວຍມືຕົວເອງ ແມ່ນບໍ່? ຈັ່ງຊັ້ນ ກໍເລີຍບອກວ່າເປັນອະລິຍະປະເພນີ ເພາະເຮັດມາຕັ້ງແຕ່ສະໄໝອະດີດຈົນເຖິງປັດຈຸບັນ. ມື້ນີ້ພວກເຮົາກໍມາລະລຶກເຖິງປະຕິປະທາຂອງພະອະລິຍະເຈົ້າທີ່ເພິ່ນເຮັດຜ່ານມາ ກໍໄດ້ນຳຮອຍເພິ່ນ. ພະສົງອົງຄະເຈົ້າມາເຖິງສະຖານທີ່ແລ້ວ ມາເຖິງສະຖານທີ່ໃກ້ແລ້ວ ກໍໄດ້ນິມົນໃຫ້ເພິ່ນເຂົ້າສູ່ຕະກຸນເພື່ອຈະເລີນກຸສົນ. ມີການຖວາຍທານບໍ ການສະມາທານສິນບໍ ການຟັງທຳບໍ ການລຸກຮັບກາບໄຫວ້ໃຫ້ອາສະນະຕ່າງໆ. ຄືມື້ກີ້ນີ້ແຫຼະ ພໍ່ສີເພິ່ນກໍເວົ້າໄປແລ້ວແມ່ນບໍ່ ຜູ້ປະສົບບຸນໃຫຍ່ແມ່ນບໍ່? ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ ເຂົາໄດ້ເຮັດຈິດໃຫ້ເຫຼື້ອມໃສ ກໍຊື່ວ່າສ້າງທາງໄປສູ່ຕະກຸນ ສູ່ສະຫວັນ. ລຸກຮັບກາບໄຫວ້ໃຫ້ອາສະນະ ກໍສ້າງທາງໄປເກີດໃນຕະກຸນສູງເນາະ. ຊຳລະຄວາມຂີ້ຖີ່ ກໍສ້າງເຫດແຫ່ງຍົດ. ໄດ້ຖວາຍທານຕາມກຳລັງ ກໍສ້າງເຫດແຫ່ງຄວາມເປັນຜູ້ມີໂພຄະ. ໄດ້ເຂົ້າໄປນັ່ງໃກ້ຟັງທຳ ສອບສວນທວນຖາມ ເຮົາມັກແປວ່າສໍ້ຖາມແມ່ນບໍ່? ກໍເປັນເຫດເປັນປັດໄຈໃຫ້ມີປັນຍາໃຫຍ່ ແບບນີ້ເປັນຕົ້ນ. ມື້ນີ້ອາດຕະມາກໍຈະນຳພຸດທະພົດບົດໜຶ່ງທີ່ມີປາກົດໃນຄຳພີສັງຍຸດຕະນິກາຍສາຂາທະວັກມາກ່າວ ປາລົບເລື່ອງຂອງການແບ່ງປັນໃຫ້ທານນີ້ແຫຼະ. ເນື່ອງຈາກວ່າມື້ນີ້ເຮົາປາລົບເລື່ອງການຖວາຍທານແກ່ຄະນະສົງໝູ່ໃຫຍ່ແມ່ນບໍ່? ກ່ອນທີ່ພະອົງຈະໄດ້ຕັດຄາຖາທີ່ອາດຕະມາເວົ້າມາ ເຄີຍມີເລື່ອງລາວເກີດຂຶ້ນກ່ອນ ໃນສະໄໝພຸດທະການ. ພະຜູ້ມີພະພາກເຈົ້າປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະບິນດິກະຄະຫະບໍດີ ຢູ່ເຂດເມືອງສາວັດຖີ. ອາຮາມນີ້ນີ້ດັງໆ ອາຮາມນີ້ນະ ພະໄຕປິດົກທຸກເຫຼັ້ມຕ້ອງມີຊື່ຂອງອາຮາມນີ້ແນ່ນອນເນາະ ເຊຕະວັນ ສວນຂອງເຈົ້າເຊດ. ອອກຊຸ້ມປະຕູນະໝູ່ ອອກບ່ອນເຮັດຊຸ້ມປະຕູໜ້ອຍໜຶ່ງ ແຕ່ອີກບໍລິເວນກວ້າງເປັນກິໂລ ໝູ່ຊື້ ບໍ່ຍອມໃຫ້ໝູ່ໃສ່ຊື່ໝູ່. ວ້າ ແຖວບ້ານນາແດງນີ້ມີບໍ່ບຸນີ້ນະ? ໝູ່ຊື້ທີ່ດິນນຳຕົວເອງ ກວ້າງເປັນກິໂລ ຕົວເອງຂໍອອກອັນເຮັດຊຸ້ມປະຕູໜ້ອຍໜຶ່ງ ໃຫ້ໃສ່ຊື່ຂ້ອຍຊະ ວ່າຊັ້ນ. ເອົາປຽບແຮງ ແຕ່ວ່າອະນາຖະບິນດິກະຄະຫະບໍດີ ລາວກໍເປັນຄົນທີ່ສະຫຼາດເນາະ ລາວກໍ ໂອ້ຍ ເອົາໄປໂລດຊື່ຫັ້ນນະ. ຄັນວ່າລາວເຫຼື້ອມໃສໃນສາສະໜາແລ້ວ ຜູ້ໃດຈະບໍ່ເຫຼື້ອມໃສ? ຜູ້ໃດຈະບໍ່ມາເຮັດນຳລາວ? ລາວປາລົບເລື່ອງປະໂຫຍດຂອງສາສະໜາ. ອັນຊັ້ນພວກເຮົາຄືກັນເນາະ ເວລາເຮັດບຸນກຸສົນອັນໃດກໍຕາມ ເຖິງຈະບໍ່ໄດ້ອອກຊື່ອອກສຽງເຮົາກໍຢ່ານະ ປາລົບວ່າມັນໄດ້ປະໂຫຍດມະຫາຊົນບໍ່? ໄດ້ປະໂຫຍດສາສະໜາບໍ່? ອັນນີ້ເປັນທີ່ຕັ້ງສຳຄັນເລີຍເນາະ ໃຫ້ເຮົາຄິດຈັ່ງຊັ້ນເດ້. ຫຼາຍໆຄົນນີ້ ຄັນບໍ່ໄດ້ອອກຊື່ໜ້ອຍໜຶ່ງລະ ຢາກຄຽດເນາະ ອອກເງິນຕັ້ງ 10,000 ບໍ່ອ່ານຊື່ຂ້ອຍຈັກໜ້ອຍວ່າຊັ້ນ. ໂອ້ ເປັນຕາຄຽດແຮງຫັ້ນນະ. ພວກເຮົາກໍບໍ່ຕ້ອງເອົາຂະໜາດນັ້ນນະ. ເຮົາໄດ້ເຮັດບຸນແລ້ວ ແລະ ປະກອບປະໂຫຍດເກື້ອກູນແກ່ຕົວເອງແລ້ວແມ່ນບໍ່? ແລະ ໃຫ້ມັນເກີດປະໂຫຍດແກ່ຄົນອື່ນ. ບາງຄົນນີ້ ເຂົາເຈົ້າຍັງຟັງທຳມາສ່ຳໜຶ່ງ ໃສ່ໃຈໄດ້ສ່ຳໜຶ່ງເນາະ. ຄັນໄດ້ຟັງຊື່ຕົວເອງ ມີຊື່ໃນການເຮັດບຸນຄັ້ງນີ້ ເຂົາແຊ່ມຊື່ນໃຈ ເຮົາກໍໃຫ້ໂອກາດ ໃຫ້ໂອກາດອ່ານຊື່ເຂົາຊະ ຫຼືອອກຊື່ເຂົາຊະ ກໍບໍ່ເປັນຫຍັງ ແມ່ນບໍ່? ເຄີຍມີແມ່ຄົນໜຶ່ງ ເພິ່ນຫັ້ນຢາກຈະຫາດິນສ້າງວັດຖວາຍອາດຕະມານະ ກໍເລີຍວ່າຊິອອກເງິນໃຫ້ລ້ານບາດ ຊິໃຫ້ຫາດິນ ແຕ່ວ່າໃຫ້ອອກຊື່ກັນອີກຜູ້ໜຶ່ງກໍໄດ້ ຂໍໃຫ້ອັນອາຈານໄດ້ທີ່ຢູ່ ເພິ່ນວ່າຊີ້ນະ ບ່ອນທີ່ມັນເໝາະສົມຫັ້ນນະ. ບໍ່ຈຳເປັນຕ້ອງໃຊ້ຊື່ລາວ ລາວວ່າ ໃຫ້ໄດ້ໃຊ້ປະໂຫຍດເຮັດງານສາສະໜາ ໄດ້ພາອອກຕົນຍາດໂຍມປະຕິບັດທຳ ໄດ້ສະແດງທຳກໍພໍແລ້ວ ລາວວ່າ. ຍັງວ່າຖືກນີ້ ເພາະວ່າດິນມັນເປັນດິນລວມຫັ້ນນະ ຊິອອກເງິນໃຫ້ໄທບ້ານຫັ້ນ ໃຫ້ໄທບ້ານອາດຈະເຮັດທາງບໍ ເຮັດໂຮງຮຽນອີ່ຫຍັງກໍຕາມແຕ່ ຈຳນວນເງິນ 1 ລ້ານ ນັ້ນລະ ໃຫ້ດິນນະ ຕົກລົງບໍ່ໄດ້ຊ້ຳ. ອັນບໍ່ໄດ້ນີ້ບໍ່ແມ່ນເພິ່ນບໍ່ເຮັດ ເຂົາເຈົ້າບໍ່ຍອມໃຫ້. ມັນເປັນປ່າຊ້າ ປ່າຊ້າ 13 14 ເຮັກຕາ ມັນເໝາະຫັ້ນນະ. ຄົນກໍບໍ່ມັກເຂົ້າເດ້ ຄັນວ່າຊື່ປ່າຊ້າແລ້ວມັນເໝາະກັບເຮົາ. ບໍ່ແມ່ນອັນຜີດອກ ເຮົາກໍໄດ້ຢູ່ປ່າຊ້າ ເປັນພະນັ້ນແຫຼະເນາະ ແຕ່ວ່າເຮົາຢູ່ກັບຜີໄດ້ຫັ້ນນະ. ອະນາຖາປິນດິກະເສດຖີກໍຕົກລົງໃຫ້ໃສ່ຊື່ຂອງເຈົ້າເຊດ ກໍເລີຍໄດ້ຊື່ວ່າເຊຕະວັນ. ສະຫຼະຊັບໄປສ່ຳໃດລະ? ລາວບອກກ່ອນຈະຊື້ກັນນີ້ນະ ຕົກລົງກັນກ່ອນ ໄປຂໍຊື້ ຂ້ອຍບໍ່ໃຫ້ດອກ ລາວວ່າ. ຄັນເຈົ້າເອົາເງິນມາກອງເຕັມພື້ນດິນ ຂ້ອຍຈັ່ງຊິໃຫ້. ຜູ້ໃດເພິ່ນປະໝາດລະເນາະ. ອະນາຖານີ້ ຫ້ອຍ ຄັນຢາກໄດ້ແລ້ວ ຂ້ອຍກໍບໍ່ໄດ້ສົນຢ່າງອື່ນຄືກັນເດ້. ເຮືອນຄັງເຕັມ ງັດມາເລີຍ ໃສ່ກຽນລາກມາລາກມາ ເງິນຫັ້ນນະ. ບໍ່ຄືເງິນພວກເຮົາສະໄໝປັດຈຸບັນເນາະ ເປັນເງິນຫຼຽນ ເປັນເງິນຄືເງິນກີບ ຫາເງິນຫາອີ່ຫຍັງພວກເຮົາຫັ້ນນະ ຫຼຽນໄປ. ຄິດເບິ່ງກໍແລ້ວກັນວ່າເປັນກິໂລອະ ອັນບໍ່ໃສ່ຕັ້ງແຕ່ອັນນັ້ນ ຮາກຕົ້ນໄມ້ ກັບບໍ່ໃສ່ຕັ້ງແຕ່ສະນ້ຳກໍພໍ ທີ່ອື່ນລະແມ່ນຫຼຽນຢາຍໝົດເງິນ. ບໍ່ແມ່ນຫ່າງໆເນາະ. ບໍ່ແມ່ນຫ່າງ ຖີ່ເລີຍນະ ລາວຈັ່ງເອົາ ລາວວ່າ 18 ໂກດ ກ້ຽງແຊະ ບໍ່ໝົດ. ຍັງບ່ອນໜຶ່ງພໍເຮັດซุ้ມປະຕູນີ້ແຫຼະ. ເຈົ້າເຊດນັ້ນຕົກໃຈ ປ້າ ເສດຖີຄົນນີ້ກໍບໍ່ແມ່ນຄົນໂງ່ຈ້າອີ່ຫຍັງນະ ລາວເປັນຄົນສະຫຼາດຫຼັກແຫຼມນະ. ລາວເຮັດແບບນີ້ນີ້ ມັນບໍ່ແມ່ນຂອງເລັກນ້ອຍເດ້ນີ້ໃດ໋. ການເຮັດໃຫ້ເຫັນຊື່ໆນີ້ນະ ຍາດໂຍມນະ ດຶງໃຈຄົນໄດ້ເດ້ ບໍ່ທຳມະດາເດ້. ລາວບໍ່ແມ່ນຄົນໂງ່ຈ້ານະ ບໍ່ແມ່ນຄົນທີ່ບໍ່ມີປັນຍານະ ລາວເປັນຄົນສະຫຼາດຫຼັກແຫຼມ. ຄັນລາວເຮັດປານນີ້ ມັນຕ້ອງມີປະໂຫຍດແຫຼະ. ຢ່າງໜ້ອຍໄດ້ປະໂຫຍດນຳລາວໜ້ອຍໜຶ່ງກໍຍັງດີ ບໍ່ຂາດທຶນຫັ້ນນະ. ກໍເລີຍວ່າ ຂ້ອຍຂໍອອກຊະສະຖານທີ່ນີ້ ແຕ່ໃຫ້ໃຊ້ຊື່ຂ້ອຍ ກໍເລີຍໄດ້ຊື່ວ່າເຊຕະວັນ. ແຕ່ວ່າພະອານົນນີ້ນະ ເວລາເພິ່ນເວົ້າໃນພະສູດແຕ່ລະສູດ ເພິ່ນບໍ່ເວົ້າເດ້ວ່າຂອງເຈົ້າເຊດ ເອີ້ນແຕ່ວ່າ ເຊຕະວະເນ ອະນາຖະປິນດິກັດສະອາຣາເມ ອັນເປັນອາຮາມຂອງອະນາຖະປິນດິກະເສດຖີເນາະ. ໃຫ້ກຽດລາວ ເພາະລາວເປັນຄົນອອກຊັບແທ້ ຢາຍໄປ 18 ໂກດ ສ້າງເສນາສະນະອີກ 18 ໂກດ. ສ້າງເສນາສະນະແລ້ວຮຽບຮ້ອຍ ນິມົນພະພຸດທະເຈົ້າມາຈາກລາຊະຄຶ 45 ໂຍດນະ ຈາກລາຊະຄຶໄປຮອດເຊຕະວັນນີ້ນະ ຢາຍຊັບໄວ້ລະໂຍດລະແສນ ໂຍດລະແສນ ໂຍດລະແສນ ໃຫ້ຄົນເຮັດສະຖານທີ່ ແລ້ວກໍຕ້ອນຮັບພະພຸດທະເຈົ້າແທນຕົວເອງ. ຢາຍມາຈົນຮອດ ໂອ້ ເນາະ ນຶກເຖິງລາວແລ້ວກໍໄດ້ບຸນນຳລາວຢູ່ເດ ພວກເຮົາກໍໄດ້. ສະຫຼອງ 18 ໂກດແມ່ນບໍ່ ລວມແລ້ວ 54 ໂກດ ສະເພາະວັດດຽວນີ້ ແລະ ນິມົນພະສົງເຂົ້າເຮືອນມື້ລະເປັນພັນສອງພັນອົງ ບໍ່ຂາດເລີຍ. ອັນນີ້ເວົ້າເລື່ອງລາວລາວສູ່ຟັງວ່າ ວັດນີ້ຕ້ອງມີຊື່ປາກົດໃນພະໄຕປິດົກທຸກເຫຼັ້ມເນາະ. ຄັນຜູ້ໃດໄດ້ໃຫ້ວັດເປັນທານ ໂອ້ ກະໜ້າອະນຸໂມທະນານຳໄດ້ ອັນນີ້ກໍໄດ້ເດີ. ຄັນຍັງບໍ່ເຮັດກໍຕຽມເຮັດຊະເດີ. ເຫັນບໍ່ແມ່ໂນລາ? ມີຢູ່ບໍ່ຈັກ 10 20 ເຮັກຕານະ ຕຽມໄວ້ເດີ. ນະ ພະພຸດທະເຈົ້າຢູ່ໃນສະຖານທີ່ນັ້ນແຫຼະ ພະລາຊາພະອົງໜຶ່ງຄອບຄອງແຄວ້ນກາສີ ແລະ ແຄວ້ນໂກສົນ ສະໄໝນັ້ນສອງແຄວ້ນ ສອງແຄວ້ນເນາະ ເອົາມາຜະໜວກກັນເລີຍ ເພາະເພິ່ນຄອບຄອງຫັ້ນນະ. ພະເຈົ້າປະເສນທິໂກສົນ ມີຄວາມເຫຼື້ອມໃສໃນພະພຸດທະເຈົ້າຫຼາຍ ພະເຈົ້າປະເສນທິໂກສົນ ແຕ່ບໍ່ໄດ້ບັນລຸທຳ. ເຫຼື້ອມໃສເອົາແທ້ເອົາວ່າບໍ່ບັນລຸທຳເນາະ. ມື້ໜຶ່ງກໍເລີຍໄປກິດບາງຢ່າງເລີຍ ເຂົ້າໄປວັດ ເພິ່ນຈະຕ້ອງໄປຢ້ຽມພຸດທະເຈົ້າມື້ລະສາມຮອບ. ພວກເຮົາເດ ມື້ລະຈັກຮອບເຂົ້າໄປຫາຄູບາອາຈານ? ເດືອນລະຮອບ ແຕ່ເພິ່ນນີ້ມື້ລະສາມຮອບເນາະ. ໄປຜິດເວລາ ພະພຸດທະເຈົ້າກໍເລີຍຖາມວ່າ ມະຫາບໍພິດ ມື້ນີ້ມາແຕ່ໃສ ຄືມາແປກໆ ມາແຕ່ຍັງເວັນແທ້? ທຳມະດາຕອນຄ້າຍແລງຈັ່ງມາ ບໍ່ແມ່ນບໍ່ຫັ້ນນະ? ໄປໃສມາແຕ່ຍັງເວັນ? ລາວກໍບອກເລີຍວ່າ ຂ້າແຕ່ພະອົງຜູ້ຈະເລີນ ມີເສດຖີຄົນໜຶ່ງ ຂ້ານ້ອຍ ຢູ່ເມືອງສາວັດຖີນີ້ ມີຊັບສົມບັດຢູ່ 8 ລ້ານ. ອັນນີ້ບໍ່ແມ່ນ 8 ໂກດ 8 ລ້ານ. ເປັນຄົນມັ່ງຄັ່ງລ່ຳລວຍຫຼາຍລະວ່າ ເງິນ ສະເພາະເງິນຊື່ໆນີ້ 8 ລ້ານ ບໍ່ຈຳເປັນຕ້ອງເວົ້າເຖິງຖ້ວຍໂຖໂອຊາມ ທີ່ເປັນເງິນເປັນທອງ ນັບບໍ່ໄດ້ເລີຍລະວ່າ. ງົວຄວາຍຊ້າງມ້າບໍ່ຮອດ ເວົ້າສະເພາະເງິນສົດໆນີ້ນະ ເງິນທີ່ໃຊ້ໄດ້ນີ້ 8 ລ້ານ. ພາຊະນະທອງຄຳ ພາຊະນະເງິນຢ່າງອື່ນບໍ່ເວົ້າເລີຍນະ. ແຕ່ໜ້າແປກເນາະ ຂ້ານ້ອຍ ເສດຖີຄົນນີ້ນີ້ນະ ບໍ່ມີລູກເນາະ ບໍ່ມີລູກ ແລ້ວກະເສດຖີຄົນນີ້ນີ້ ບໍລິໂພກອາຫານກໍກິນແຕ່ອາຫານທີ່ເສົ້າໝອງ ກິນແຕ່ເຂົ້າປາຍກຽນ ມີນ້ຳສົ້ມຜັກດອງເປັນກັບ ກິນແຕ່ນ້ຳສົ້ມຜັກ ໄອ້ຕ່ອນສົ້ມກໍບໍ່ກິນນະດຽວນີ້. ຄືມາຂີ້ຮ້າຍແທ້ແມ່ຄຳວອນນະ ຢ່າເຮັດຄືລາວເດີ ເຮົາເດີ ລວຍບໍ່ລວຍລະກິນອັນນ້ຳຜັກກາດສົ້ມບາດນີ້ແໝ. ໂອ້ຍ ກາງລ່າໝາກລິ້ນໄມ້ອີ່ຫຍັງໄປນີ້ກໍຍັງໄຄເນາະ ນ້ຳຜັກກາດສົ້ມ ຜັກກາດສົ້ມກໍບໍ່ກິນ. ອີກຢ່າງໜຶ່ງ ລາວໃຊ້ສອຍຜ້າ ກະໃຊ້ສອຍຜ້າທີ່ເສົ້າໝອງ ຕັດເປັນສາມຊິ້ນແລ້ວມາຫຍິບຕິດກັນ ເປັນຜ້າກາລະກິນີເນາະ. ລົດລາງຂອງລາວ ຍານຂອງລາວກະໃຊ້ແຕ່ລົດທີ່ເສົ້າໝອງ ຄັນບໍ່ງາມ ລົດເກົ່າໆ ແລະ ຄັນຮົ່ມກະໃຊ້ຄັນຮົ່ມເກົ່າໆທີ່ເຮັດດ້ວຍໃບໄມ້. ຄັນຮົ່ມດີໆກໍບໍ່ໃຊ້ອີກເດ້ ເຮັດດ້ວຍໃບໄມ້ພ້ອມ. ຈັ່ງວ່າເປັນຈັ່ງໃດບຸເນາະ ມັນເຢັນຫຼືຂີ້ຖີ່ນີ້? ອາຈານວ່າຂີ້ຖີ່ຫຼາຍກວ່າເນາະ. ເພິ່ນກໍເລີຍບອກວ່າເສດຖີຄົນນີ້ຂີ້ຖີ່ ຂີ້ຖີ່ ຂ້ານ້ອຍ ລູກກໍບໍ່ມີ ຂ້ານ້ອຍ ຮີບຊັບເຂົ້າຄັງຫຼວງໝົດແລ້ວ. ພະພຸດທະເຈົ້າໄດ້ຍິນກໍເລີຍຕັດວ່າ ແມ່ນແລ້ວມະຫາບໍພິດ ອະສັດບຸລຸດ ຄົນພານ ເມື່ອໄດ້ຊັບສົມບັດມາແລ້ວ ຍ່ອມບໍ່ລ້ຽງດູປູເສື່ອຕົນເອງໃຫ້ໄດ້ຮັບຄວາມອີ່ມໜຳສຳລານຜາສຸກ, ບໍ່ລ້ຽງດູບິດາມານດາ, ບຸດພັນລະຍາ, ທາດກຳມະກອນ, ຄົນຮັບໃຊ້, ມິດອາມາດ ໃຫ້ໄດ້ຮັບຄວາມອີ່ມໜຳສຳລານ, ໄດ້ຮັບຄວາມຜາສຸກ, ບໍ່ໃຊ້ຊັບສົມບັດຂອງຕົວເອງນີ້ນະ ປ້ອງກັນອັນຕະລາຍທັງຫຼາຍ ອັນຈະເກີດຈາກໄຟ, ຈາກນ້ຳ, ຈາກໂຈນ, ຈາກພະລາຊາ, ຈາກທາຍາດຜູ້ບໍ່ເປັນທີ່ຮັກ, ບໍ່ໃຊ້ຊັບສົມບັດຂອງຕົນທີ່ຫາມາດ້ວຍຄວາມຍາກລຳບາກນີ້ ບຳເພັນທັກຂິນາທານ ອັນມີຜົນໃນເບື້ອງສູງ ເກື້ອກູນແກ່ສະຫວັນ ໃນສະມະນະພາມທັງຫຼາຍ. ຊັບສົມບັດຂອງເຂົາ ເມື່ອບໍ່ໄດ້ບໍລິໂພກ ກໍຍ່ອມສູນຫາຍໄປເປົ່າ ເພາະໄຟໄໝ້ແດ່, ນ້ຳຖ້ວມແດ່, ພະລາຊາຮີບແດ່, ໂຈນລັກຂະໂມຍແດ່ ຫຼື ທາຍາດຜູ້ບໍ່ເປັນທີ່ຮັກນັ້ນລັກຂະໂມຍເອົາໄປແດ່, ລ້າງຜານໄປນະ. ປຽບສະເໝືອນກັບນ້ຳ, ສະນ້ຳທີ່ໃສສະອາດຈືດເຢັນສະໜິດ ຢູ່ໃນຖິ່ນຂອງອະມະນຸດ ອັນອະມະນຸດທັງຫຼາຍຫວງແຫນແລ້ວ. ຊົນທັງຫຼາຍຍ່ອມບໍ່ສາມາດນຳນ້ຳນັ້ນໄປບໍລິໂພກ, ໃຊ້ສອຍ ຫຼື ເຮັດກິດຕ່າງໆໄດ້. ນ້ຳນັ້ນເມື່ອບໍ່ໄດ້ມີການລະບາຍອອກ ຍ່ອມເນົ່າເສຍ. ແມ້ຊັ້ນໃດ, ອະສັດບຸລຸດຄົນພານໄດ້ຊັບສົມບັດມາແລ້ວ ກໍບໍ່ໄດ້ລ້ຽງດູຕົນເອງໃຫ້ອີ່ມໜຳສຳລານຜາສຸກ, ບໍ່ໄດ້ລ້ຽງດູພໍ່ແມ່, ບຸດພັນລະຍາ, ທາດກຳມະກອນ, ຄົນຮັບໃຊ້, ມິດສະຫາຍໃຫ້ອີ່ມໜຳສຳລານຜາສຸກ, ບໍ່ໄດ້ໃຊ້ປ້ອງກັນອັນຕະລາຍ, ບໍ່ໄດ້ໃຊ້ບຳເພັນທັກຂິນາທານ ອັນມີຜົນໃນເບື້ອງສູງ ເກື້ອກູນແກ່ສະຫວັນອີ່ຫຍັງເລີຍ. ສັນນັ້ນຄືກັນ. ຄົນພານໄດ້ຊັບອັນມະໂຫລານ. ກໍເໝືອນກັບສະນ້ຳໃສສະອາດ ຈືດເຢັນສະໜິດ ທ່າຂຶ້ນທ່າລົງສົມບູນ ແຕ່ດັນຢູ່ໃນສະຖານທີ່ຂອງພວກຍັກ ຍັກຫວງແຫນເອົາໄວ້ ພວກຮາກສົດ ຜີເສື້ອນ້ຳ ພວກນີ້ ອັນຢູ່ໃນຕະກຸນຍັກນີ້ແຫຼະ ມັນຫວງແຫນ ຜູ້ໃດເຂົ້າໃກ້ມັນຈັບກິນ ມັນຂ້າຖິ້ມ ມັນທຳຮ້າຍ ຄົນກໍໄປໃກ້ບໍ່ໄດ້ ສັດທັງຫຼາຍກໍໄປໃກ້ບໍ່ໄດ້ ນ້ຳບໍ່ໄດ້ໃຊ້ປະໂຫຍດອີ່ຫຍັງ ສຸດທ້າຍແຫ້ງຂອດ ບາງເທື່ອກໍເນົ່າເສຍ. ເຮົາມາສັງເກດເບິ່ງເນາະ ເວລາສະນ້ຳ ຫຼື ບຶງນ້ຳກໍຕາມ ທີ່ມັນບໍ່ມີການລະບາຍອອກເລີຍຫັ້ນນະ ຕື້ນຂຶ້ນ ຂຶ້ນ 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 ເນົ່າເໝັນພ້ອມແມ່ນບໍ່? ຊັບສົມບັດຄົນພານກະບໍ່ຕ່າງກັນ ເພິ່ນວ່າ ບໍ່ໄດ້ປະໂຫຍດຫຍັງ ມີຊັບສົມບັດຫຼວງຫຼາຍພາຍມາກ ມັນກໍບໍ່ໄດ້ປະໂຫຍດ ຕົວເອງກໍບໍ່ໄດ້ມີຄວາມສຸກຍ້ອນຊັບສົມບັດ ລູກເຕົ້າ ພັນລະຍາ ສາມີ ພໍ່ແມ່ ພີ່ນ້ອງ ມິດສະຫາຍ ກໍບໍ່ໄດ້ຄວາມອີ່ມໜຳສຳລານຜາສຸກ. ມາສັງເກດເບິ່ງແລ້ວເປັນແນວນັ້ນອີ່ຫຼີເດ້ ອາດຕະມາວ່າ ແຮ່ງຄົນລວຍຂຶ້ນ ລວຍຂຶ້ນ ເໝືອນກັບວ່າເວລາໃນການຈະເຮັດກຸສົນຄຸນງາມຄວາມດີເຂົາໜ້ອຍລົງເນາະ. ອາດຕະມາອັນນີ້ສັງເກດເອງເດີ ເໝືອນຈະເປັນແບບນັ້ນຫັ້ນນະ ຫຼົງຢູ່ໃນລາບສັກກາລະ ຄຳສັນລະເສີນ ຊັບສົມບັດ ທຸລະກິດການງານ ຫຼົງຢູ່ແບບນັ້ນລະໄປບໍ່ໄດ້ບັດນີ້. ເມື່ອກ່ອນບໍ່ທັນມີປານນີ້ ຍັງພໍເຂົ້າວັດຟັງທຳໄດ້ ແບ່ງເວລາໄປເຮັດບຸນນຳໝູ່ໄດ້. ພໍຊັບສົມບັດເພີ່ມຂຶ້ນ ວຽກງານກໍເລີ່ມມາຕາມຫຼາຍເລີຍເນາະ ທຸລະກິດໃຫຍ່ຂຶ້ນ ໃຫຍ່ຂຶ້ນ ເວລາໜ້ອຍບັດນີ້. ລະວັງເດ້ແມ່ບຸດເອີຍ ມື້ຄືນນີ້ບອກວ່າມື້ລະ 35 ຕັນລະຂາຍເຂົ້າກໍໄດ້ ຍັງບໍ່ພໍ ເພິ່ນວ່າຢາກໄດ້ອີກຢູ່ ເພິ່ນວ່າ ເພິ່ນເວົ້າເອງເດ້ອັນນີ້ນະ. ດຽວຊິບໍ່ມີເວລາ ແມ່ຕ້າໂທຫາກັນ ແມ່ບຸດເປັນຈັ່ງໃດ? ຂ້າແລ້ວ ບໍ່ໄດ້ເດີ ຢ່າໃຫ້ມັນເປັນແບບນັ້ນເດີ. ມີຊັບຫຼາຍຂຶ້ນ ຄວາມສະດວກໃນການເຮັດບຸນຕ້ອງຫຼາຍຂຶ້ນ ຕົວເອງກໍຕ້ອງໄດ້ໃຊ້ສອຍ ໄດ້ບໍລິໂພກ ແມ່ນບໍ່? ຄັນຊັບສົມບັດໄດ້ມາແລ້ວບໍ່ໄດ້ໃຊ້ສອຍບໍລິໂພກ ເອ ມັນຈະເກີດປະໂຫຍດອີ່ຫຍັງເນາະ? ອາດຕະມາກໍເລີຍມາອຸປະມາໃຫ້ຍາດໂຍມຟັງເລື້ອຍໆ ເໝືອນກັບພວກເຮົານີ້ນະ ມີເພັດກ້ອນໜຶ່ງ ລາຄາມະຫາສານເລີຍ ສ່ຳເຮືອນຂອງພໍ່ສີແມ່ຄຳພອນນີ້ ກ້ອນເພັດຫັ້ນນະ ແຕ່ວ່າເອົາຜ້າທີ່ເຮັດດ້ວຍທອງຄຳພຸ້ນ ຜ້າກໍໄດ້ປົກໄວ້. ຕື່ນມື້ເຊົ້າມາກໍເປີດຜ້າລູບຂອງຂ້ອຍ ອອກໄປເຮັດວຽກ. ຄ່ຳມາກັບມາລູບຂອງຂ້ອຍ ປິດໄວ້. ຕື່ນເຊົ້າມາເອົາມືໄປລູບ ເປີດແລ້ວມືລູບຂອງຂ້ອຍ ໄປເຮັດວຽກກັບມາແລ້ວຂອງຂ້ອຍຢູ່ນັ້ນນີ້ ມີປະໂຫຍດຫຍັງລະ? ພໍ່ແມ່ບອກວ່າ ໄອ້ຕົ້ນໝາກມ່ວງຢູ່ໜ້າບ້ານຍັງໄດ້ກິນດອກ ຍັງກິນໃບມັນ ຕອນມັນບໍ່ເປັນໝາກເນາະ. ພໍເປັນໝາກມາໄດ້ ຍັງໄດ້ເອົາໝາກມັນມາກິນ ມັນຍັງມີປະໂຫຍດກວ່າໄອ້ກ້ອນເພັດຫັ້ນນະ. ຊັບສົມບັດຂອງພວກເຮົາຄືກັນ ຫາກວ່າເຮົາບໍ່ໄດ້ນຳມັນມາໃຊ້ສອຍເລີຍ ຕົວເອງກໍບໍ່ໄດ້ບໍລິໂພກອີ່ຫຍັງ ມີແຕ່ບອກວ່າຂອງຂ້ອຍ ຂອງຂ້ອຍຢູ່ຫັ້ນແຫຼະ. ພໍ່ແມ່ກໍຍັງບໍ່ໄດ້ບໍລິໂພກ ບໍ່ໄດ້ຄວາມສຸກຍ້ອນຊ້ຳ. ລູກເຕົ້າ ສາມີພັນລະຍາກໍບໍ່ໄດ້ຮັບຄວາມສຸກ. ທາດກຳມະກອນຄົນຮັບໃຊ້ກໍບໍ່ໄດ້ຮັບຄວາມສຸກຈາກຊັບສົມບັດນັ້ນ. ອີກຢ່າງໜຶ່ງ ສະມະນະພາມກໍບໍ່ໄດ້ຮັບການເກື້ອກູນຈາກເຂົາ ເຂົາບໍ່ໄດ້ປະກອບກຸສົນຄຸນງາມຄວາມດີອີ່ຫຍັງເລີຍ. ເຖິງມີເງິນມີທອງ ມີເພັດນິນຈິນດາສ່ຳພູເຂົາ ມັນກໍບໍ່ຕ່າງຫຍັງຈາກກ້ອນຫີນກ້ອນໜຶ່ງ ແມ່ນບໍ່? ມັນບໍ່ເກີດປະໂຫຍດຫັ້ນນະ. ບໍ່ເກີດປະໂຫຍດອີ່ຫຼີເດ້ ເຮົາລອງສັງເກດເບິ່ງ. ບາງຄົນນີ້ຫວງຫຼາຍຈົນຕາຍ ແມ່ນບໍ່? ບໍ່ໄດ້ໃຊ້ອີ່ຫຼີເດ້. ສຸດທ້າຍ ເຂົາໄປຈູດສົບໃຫ້ ເຮັດໂລງງາມໆໃຫ້ໜ້ອຍໜຶ່ງ ຢ່າງຫຼາຍກໍ 600 ລ້ານ 700 ລ້ານ ສະໄປອັນໂລງອັນນັ້ນມັນແພງແລ້ວແຫຼະເນາະ. ເອົ້າ ມີອີ່ຫຼີເດ້ ເຂົາເຮັດໂລງເປັນຕື້ໆພຸ້ນເດ້ ເນາະ. ແລ້ວກໍໝົດເທົ່ານັ້ນແຫຼະ ທີ່ເຫຼືອກໍຂອງເຂົາ. ຈັກເຂົາເອົາໄປຫາໃຜແລ້ວບັດນີ້ ເຈົ້າຫາເອົາເປັນເອົາຕາຍ ແຕ່ວ່າຜູ້ໃຊ້ແມ່ນເຂົາພຸ້ນ. ແທນທີ່ເຈົ້າຈະໄດ້ບຸນໄປບັກຫຼາຍໆ ເຈົ້າມີເງື່ອນໄຂກວ່າຄົນອື່ນປານນັ້ນ ແມ່ນບໍ່? ຄັນຊັ້ນພວກເຮົາກໍລະວັງເດ້ ຢ່າເຮັດຄືສະນ້ຳຢູ່ຖິ່ນຖານຂອງອະມະນຸດ ຫວງແຫນໄວ້. ອະມະນຸດກໍເໝືອນກິເລດຂອງເຮົານີ້ ເໝືອນຄວາມຂີ້ຖີ່ຂອງເຮົານີ້ ເໝືອນອະວິດຊາມາຄອບງຳຈິດໃຈເຮົານີ້ ໄອ້ອະມະນຸດນັ້ນນະ. ຄົນທັງຫຼາຍຜູ້ຈະມາບໍລິໂພກນ້ຳນັ້ນນະ ກໍເໝືອນພໍ່ແມ່ຍາຕິກາວົງສາອີ່ຫຍັງຂອງເຮົາ ເໝືອນສະມະນະພາມ ມາແລ້ວກໍມານັ່ງເຈົ້າກໍເຈົ້າກິນນ້ຳກໍກິນບໍ່ໄດ້. ເຮົາລະເປັນເໝືອນອະມະນຸດນັ້ນ ເໝາະບໍ່ແບບນີ້? ບໍ່ເໝາະ ໂດຍສະເພາະເຮົາຜູ້ໄດ້ຟັງທຳມະຄຳສອນຂອງພະອະລິຍະເຈົ້າ ບໍ່ເໝາະບໍ່ຄວນເລີຍແບບນັ້ນ ບໍ່ຄວນໃຫ້ເປັນເລີຍເນາະ ບໍ່ຄວນໃຫ້ເປັນ. ຄວນຈະພິຈາລະນາເຫັນຄຸນເຫັນໂທດຂອງຊັບສົມບັດ. ເມື່ອກີ້ນີ້ແມ່ຕາເພິ່ນກໍເວົ້າເດ້ ຄາລະວາດຊັ້ນເລີດ ແມ່ນບໍ່? ຫາຊັບສົມບັດໂດຍທຳ ບໍ່ທາລຸນເຜັດຮ້ອນ ບໍລິໂພກດ້ວຍຕົນເອງ ແບ່ງປັນໃຫ້ທານ. ໄອ້ຄຳວ່າແບ່ງປັນໃຫ້ທານ ກໍແບ່ງພໍ່ແບ່ງແມ່ ແບ່ງລູກແບ່ງເຕົ້າ ເພື່ອນມິດສະຫາຍ ແບ່ງສະມະນະພາມນັ້ນແຫຼະ ແມ່ນບໍ່? ແລະອີ່ຫຍັງອີກ? ມີປັນຍາພິຈາລະນາບໍລິໂພກຊັບສົມບັດນັ້ນສະຫຼັດອອກໄດ້ ຄືບໍ່ຕິດຂ້ອງຢູ່ໃນມັນ. ມັນເປັນພຽງຂອງໃຊ້ ມັນບໍ່ແມ່ນຂອງເຮົາ. ຄັນຄິດວ່າຂອງເຮົາຍາມໃດ ໝົດໂລດ. ປັນຍາຄໍກຸດແລະປັນຍາຖືກຕັນຫາ ຖືກທິດຖິຕັດຄໍແລະປັນຍາ. ຄັນຄິດວ່າ ຂ້ອຍມາໃຊ້ມັນ ໃຊ້ມັນເສີມຫຍັງ? ເສີມຄວາມສຸກໃຫ້ຂ້ອຍ ເສີມບາລະມີໃຫ້ຂ້ອຍ ແລະກໍຍັງເສີມຄວາມສຸກໃຫ້ພີ່ນ້ອງປ້ອງປາຍຂ້ອຍພ້ອມ. ແບບນີ້ ອັນນີ້ຄົນສະຫຼາດ ປັນຍາເຂົາຈະເລີນໄດ້ແບບນີ້ເນາະ. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ສ່ວນວ່າສັດບຸລຸດໄດ້ຊັບສົມບັດມາແລ້ວ ຈະເລັກນ້ອຍກໍຕາມ ສັດບຸລຸດນີ້ນະ ເຂົາຍ່ອມບໍລິໂພກດ້ວຍຕົນເອງໃຫ້ອີ່ມໜຳສຳລານຜາສຸກ ລ້ຽງດູບິດາມານດາ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ໃຫ້ອີ່ມໜຳສຳລານຜາສຸກ ໄດ້ປ້ອງກັນອັນຕະລາຍ ໄດ້ບຳເພັນທັກຂິນະທານອັນມີຜົນອັນເລີດເກື້ອກູນແກ່ສະຫວັນ ໃນສະມະນະພາມທັງຫຼາຍ ຜູ້ປະພຶດພົມມະຈັນ ຜູ້ສຳລວມຝຶກຕົນແຕ່ຜູ້ດຽວນະ ເໝືອນກັບສະນ້ຳທີ່ຢູ່ໃນຖິ່ນຖານຂອງມະນຸດ ມີທ່າຂຶ້ນທ່າລົງສົມບູນ ສະນ້ຳນັ້ນກະໃສສະອາດຈືດເຢັນສະໜິດດີ. ຊົນທັງຫຼາຍໄປເຖິງແລ້ວກະຕັກເອົາໄປດື່ມໄປກິນແດ່ ອາບສົງແດ່ ໃຊ້ສອຍແດ່ ນຳໄປເຮັດກິດຕ່າງໆໄດ້ຕາມປາດຖະໜາ. ແມ້ສັນໃດ ຊັບສົມບັດຂອງສັດບຸລຸດກໍສັນນັ້ນເໝືອນກັນ ເພິ່ນວ່າ ຍ່ອມເກີດປະໂຫຍດແກ່ຕົນເອງ, ຕົນເອງໄດ້ຮັບຄວາມອີ່ມໜຳສຳລານຜາສຸກ, ບິດາມານດາ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ສະມະນະພາມທັງຫຼາຍ ໄດ້ຮັບຄວາມອີ່ມໜຳສຳລານຜາສຸກ ເພາະຊັບສົມບັດຂອງເຂົາ. ຊັບສົມບັດຂອງເຂົາໄດ້ໃຊ້ສອຍຢູ່ແບບນີ້ ມັນເໝືອນນ້ຳລະບາຍເດ້ເນາະ, ນ້ຳຕົວນີ້ອອກໄປ ນ້ຳອື່ນກໍເຂົ້າມາແມ່ນບໍ່? ມັນກໍໃສສະອາດຢູ່ຕະຫຼອດ ບາດນີ້ກໍເໝືອນກັບພວກເຮົາໃນສັງສາລະວັດອັນນີ້. ເຈົ້າໃຫ້ທານໄປ ແມ່ນຫຍັງເກີດຂຶ້ນອີກອະ? ຜົນມັນກໍເກີດຂຶ້ນແມ່ນບໍ່? ເຈົ້າໄດ້ອາໄສທານທີ່ເຈົ້າໃຫ້ນີ້ມາ ຊາດປັດຈຸບັນເຈົ້າໄດ້ບໍລິໂພກໂພຄະຊັບແລ້ວ ເຈົ້າກໍໃຊ້ໂພຄະຊັບເຮັດບຸນອີກ ມັນກໍໝູນໄປແບບນີ້ ມັນບໍ່ເນົ່າເສຍເນາະ. ມັນກໍເກື້ອກູນແກ່ເຮົາແລ້ວໆເລົ່າໆ ແລ້ວໆເລົ່າໆ ໃນຂະນະທີ່ລະຫວ່າງທີ່ເຮົາເກີດຕາຍ ເກີດຕາຍໃນສັງສາລະວັດ ກໍມີໂອກາດໄດ້ເຂົ້າໃກ້ສະມະນະແມ່ນບໍ່? ມີໂອກາດໄດ້ຍິນໄດ້ຟັງທຳ ບາລະມີສົມບູນ ກໍຫຼຸດພົ້ນຈາກວັດຕະສົງສານໄປ. ອັນນີ້ຊັບສົມບັດຂອງສັດບຸລຸດຂອງບັນດິດເພິ່ນ. ມື້ນີ້ນີ້ເຮົາ ຊັບຂອງເຮົາເປັນຊັບຂອງຜູ້ໃດ? ຊັບຂອງຄົນພານ ຫຼື ຊັບຂອງສັດບຸລຸດໃນມື້ນີ້? ຊັບຂອງສັດບຸລຸດ. ສັດບຸລຸດຕ້ອງໃຊ້ສອຍຊັບແບບນີ້ເນາະ, ບໍ່ແມ່ນຫວງແຫນຢູ່ຫັ້ນນະ. ຄັນຄວາມຫວງແຫນມັນເກີດຂຶ້ນຕອນໃດ ບອກໄວ້ເລີຍເດີ ຜີເສື້ອ ຜີເສື້ອນ້ຳວ່າຊີ້ ຮາກສົດວ່າຊີ້ ຍັກເອີຍວ່າຊີ້ ເວົ້າຜູ້ດຽວເນາະ. ລອງເບິ່ງເດີພໍ່ສີເດີ ຍັກ ຍັກວ່າຊີ້ ຜີເສື້ອ ຮາກສົດກໍເວົ້າໄປ ຢ່າຫວງແຫນຫຼາຍສະນ້ຳອັນນີ້ນະ ມັນຊິເນົ່າເສຍ. ມັນຕ້ອງເຕືອນຕົວເອງໄດ້ບາງເທື່ອເນາະ. ບາງເທື່ອເຮົາບໍ່ລືມຊະ ອານິສົງຂອງການໃຫ້ທານເປັນແບບນີ້. ພະພຸດທະເຈົ້າຈຶ່ງເວົ້າໄວ້ເດ້ ພິກຂຸທັງຫຼາຍເອີຍ, ຖ້າຫາກວ່າສັດທັງຫຼາຍນີ້ນະ ຮູ້ອານິສົງຂອງການຖວາຍທານແມ້ພຽງເລັກນ້ອຍ ເໝືອນກັບພະຕະຖາຄົດເຈົ້າຮູ້ແລ້ວ, ເຂົາບໍ່ໃຫ້ທານເສຍກ່ອນແລ້ວ, ບໍ່ແບ່ງຄຳເຂົ້າໃຫ້ທານກ່ອນແລ້ວນີ້, ເຂົາຈະບໍ່ຍອມບໍລິໂພກ ແລະ ຄວາມຂີ້ຖີ່ອັນເປັນມົນທິນຂອງຈິດໃຈຈະບໍ່ມີນຳເຂົາ. ແຕ່ເພາະເຫດທີ່ສັດທັງຫຼາຍບໍ່ເຫັນອານິສົງຂອງການໃຫ້ທານແມ້ພຽງເລັກນ້ອຍ ເໝືອນກັບພະພຸດທະເຈົ້າຮູ້, ເຂົາຈຶ່ງບໍ່ແບ່ງຄຳເຂົ້າ ແລະ ບໍລິໂພກເສຍເອງ ແລະ ຄວາມຂີ້ຖີ່ຍ່ອມຄອບງຳຈິດໃຈເຂົາ. ເພິ່ນວ່າ ພະພຸດທະເຈົ້າຕັດແບບນີ້. ຄັນເຮົາໄດ້ປາລົບອານິສົງຢູ່ເລື້ອຍໆນີ້ ໂອ້ຍ ເຮົາບໍ່ກ້າກິນຊັ້ນດອກ. ບາງເທື່ອໄດ້ຂອງດີໆມາເນາະ ຖວາຍບໍ່ເນາະ. ໂອ້ຍ ມື້ນັ້ນເວົ້າພື້ນຕົວເອງຈັກໜ່ອຍກ່ອນ, ເຂົາໃສ່ອາຫານມາໃນບາດ ບ້າ ເປັນຕາແຊບເລີຍອັນນີ້ ພັດຫິວໆເດ້ເນາະ, ບໍ່ໄດ້ສັນແຕ່ມື້ວານນີ້ ຍ່າງມານະ. ຄິດໄປຄິດມາ ຖວາຍສົງຊະດີກວ່ານາ, ຖວາຍສົງ ຖວາຍສົງ ໄປເດ້. ເອົາ ຖວາຍຊະ ເອົາຖົງມາ ຈົວະ. ທີແລກເພິ່ນກໍໃສ່ບາດເດ້ເນາະ. ໂອ້ ມັນເປັນຕາສັນໄປ. ເຮົາຮັບກ່ອນເດ້ ເຮົາເປັນຫົວໜ້າແຖວເນາະ. ມັນຢາກຫວງແຫນເດ້ນີ້ ຄິດໃນໃຈ ບໍ່ໄດ້ແລ້ວ ມັນຫວງແຫນແລ້ວ ຕ້ອງສະຫຼະແກ່ສົງເດ້ນີ້. ເອົາລົງອັນເຄັ່ງເຂົາເຈົ້າຊະນະ. ຍັກຊິມາ ຍັກຊິມາ. ເມື່ອຍເຕືອນຕົວເອງເນາະ. ນີ້ເຮົາໄດ້ຖວາຍທານແກ່ສົງຜູ້ມາປາລົບຄວາມພຽນ ອັນນີ້ສົງມະຫັນເລີຍເດ້ນີ້ເດ້. ບໍ່ມີຄືພໍ່ແມ່ອອກດອກ ບໍ່ມີຫຼາຍຄືພໍ່ແມ່ອອກ ແຕ່ເຂົາໃສ່ບາດມາກ່ອນນະ. ມັນກໍໄດ້ໃສ່ໃຈເທົ່ານັ້ນເນາະ ໃສ່ໃຈຖວາຍແກ່ພະສົງ. ມາມື້ຕໍ່ມາ ມີປາໝຶກສອງໂຕ ປາໝຶກແຫ້ງນັ້ນແຫຼະເນາະ ເຂົ້າໜຽວອັນແປໆນະ ເຂົາໃສ່ຖົງແປອັນໜຶ່ງ ເປັບຊີຂວດໜຶ່ງ. ຄິດໃນໃຈວ່າ ອີ່ມບໍ່ນໍເຮົາມື້ນີ້ ເຂົາບໍ່ໃສ່ບາດມື້ນັ້ນນະ. ມີຄົນໃສ່ບາດສອງສາມຄົນ ໃຄແຕ່ເຮົາໄປທາງໜ້ານີ້ ອີ່ມບໍ່ນໍ ຄິດໃນໃຈ. ໂອ້ ມື້ນີ້ໜ້າຈະບໍ່ມີເຈົ້າພາບອາຫານອີກໄດ໋ນີ້ໄດ໋ ເຂົາຕ້ອງເອົາໄວ້ເດ້ ເພິ່ນມາອີກແລ້ວເດ້ ຍັກອະ. ມັນມາໃໝ່. ຍ່າງໄປຍ່າງມາເຫັນພໍ່ອອກໜຶ່ງ ມື້ວານນີ້ແຫຼະ. ພໍ່ອອກນັ້ນຫັ້ນກະ ກ່ອນມື້ກ່ອນໜ້າອາດຕະມາເຫັນແລ້ວ ເພິ່ນຍ່າງໄປກ່ອນອາດຕະມາປະມານ 200 ແມັດນີ້ນະ ຍ່າງນຳກໍບໍ່ທັນລາວ. ແລ້ວໄປມື້ນັ້ນກໍແວະເຂົ້າວັດນາຊາຍເດ້ເນາະ. ອາຈານກໍຕື່ນເຊົ້າມາກໍຍ່າງຕໍ່ ຍ່າງອອກມາ ລາວກໍຍ່າງກັບບາດນີ້. ໄປໃສມາປະຕູ? ໄປເລາະເກັບກະປ໋ອງວ່າຊັ້ນ. ໄປເກັບກະປ໋ອງມາແຕ່ມື້ວານນີ້ ສະເທືອນໃຈເລີຍເຮົາ. ປ້າ ມາເລາະເກັບກະປ໋ອງມາຕັ້ງຫຼາຍສິບກິໂລ ກະຫິ້ວກະປ໋ອງສະປອນເຊີກັນກັບ. ອັນຕົວເອງວ່າຊິກິນຢູ່ນະ ອັນນັ້ນຢູ່ໃນ ມີແລ້ວບໍ່ເຂົ້າກິນນະ? ບໍ່ວ່າຊັ້ນ. ມາ ກໍເລີຍເອົາໃຫ້ລາວຊະ ເອົາໃຫ້ອັນພໍ່ອອກນັ້ນຫັ້ນນະ ກັບມາມ່າອັນກະປ໋ອງອັນໜຶ່ງ. ກໍຮູ້ສຶກປຶ້ມປີຕິໃຈຢູ່ເດ້ ເຖິງບໍ່ໄດ້ໃຫ້ກັບຜູ້ມີສິນເນາະ ແຕ່ວ່າຮູ້ສຶກເຮົາກໍ ໄດ້ສະຫຼະ ໄດ້ສະຫຼະໃຫ້ເຂົາ. ປ້າ ເຂົາອຶດປານນີ້ພຸ້ນນະເນາະ. ຂັດສົນແຮງ. ຂັດສົນແຮງ. ແລ້ວກໍມານຶກເຖິງຕົວເອງວ່າ ຄັນເຮົາບໍ່ຍອມໃຫ້ເດ້ ເຮົາກໍຊິເປັນແບບນີ້ແຫຼະ. ເຂົາກໍຍ້ອນວ່າເຂົາບໍ່ຍິນດີໃນການໃຫ້ອະດີດຜ່ານມາ ຈຶ່ງເປັນແບບນີ້. ມື້ວານນີ້ແຫຼະເນາະ ກໍເລີຍ ໂອ້ ນີ້ກໍຄິດເຖິງຢູ່ເດ້ ຄິດເຖິງເລື່ອງລາວທີ່ອັນຕົວເອງໄດ້ເຮັດໜ້ອຍໜຶ່ງຫັ້ນນະ. ເຖິງວ່າບໍ່ແມ່ນບຸນອັນຍິ່ງໃຫຍ່ອີ່ຫຍັງດອກ ແຕ່ຮູ້ສຶກວ່າເຮົາໄດ້ໃຫ້ທານໃນເວລາທີ່ເໝາະສົມຫັ້ນນະ. ໄດ້ຊະນະຕົວເອງ. ໄດ້ຊະນະຕົວເອງ ເອົາຊະນະຕົວເອງ. ເຫັນແລ້ວຍັກມັນກຳລັງຊິກັດກິນຫົວໃຈເຮົາເນາະ. ສະນັ້ນເຮົາກໍຕ້ອງໄດ້ອາໄສການເຕືອນຕົວເອງຫຼາຍພໍສົມຄວນເດ້ ຫຼາຍພໍສົມຄວນ. ພະພຸດທະເຈົ້າກໍເລີຍສະຫຼຸບຄາຖາແບບນີ້ວ່າ ອະມະນຸດສັດຖາເນ ອຸທະກັງ ວະສິຕັງ ຕະຖາເປຍະມານັງ ປຸລິໂສ ສະເມຕິ ເອວັງ ທະນັງ ກາ ປຸລິໂສ ລະພິຕວາ ເນວະຕະນາ ປະລິພຸນຊະຕິ ໂນ ທະທາຕິ. ອັນນີ້ຄາຖາແລກ ແປວ່າ ນ້ຳທີ່ຢູ່ໃນຖິ່ນຖານຂອງອະມະນຸດ ອັນອະມະນຸດຫວງແຫນ ພວກຮາກສົດ ຮາກສົດນີ້ເຮົາອາດຈະເອີ້ນເຂົາວ່າຜີພາຍນ້ຳອີ່ຫຍັງພວກນີ້ແຫຼະເນາະ ມັນຢູ່ນຳນ້ຳນຳຫຍັງ. ແມ່ນຄັນຢູ່ໃນປ່າກໍແມ່ນຢູ່ນຳຕາມຕົ້ນໄມ້ ຜູ້ໃດເຂົ້າໄປໃກ້ກໍຈະຈັບກິນ ຈັບກິນຊີ້ນະ. ເອີ້ນວ່າຮາກສົດ ກໍຄືພວກຍັກ ພວກຕະກຸນຂອງຍັກເນາະ. ຖ້າຫາກວ່ານ້ຳຢູ່ໃນຖິ່ນຖານຂອງອະມະນຸດສັນໃດ ເພິ່ນວ່າ ກາ ປຸລິໂສ ບຸລຸດຜູ້ຊົ່ວຊ້າ ເອວັງ ທະນັງ ກາ ປຸລິໂສ ລະພິຕວາ ຄົນພານຜູ້ໂງ່ເຂົາ ບຸລຸດຜູ້ໂງ່ເຂົານີ້ນະ ຜູ້ຊົ່ວຊ້ານີ້ນະ ໄດ້ຊັບມາກະມີອຸປະມາສັນນັ້ນຄືກັນ ມີອຸປະມາສັນນັ້ນຄືກັນ. ເນວະຕະນາ ຕົວເອງນີ້ນະ ກໍບໍ່ໄດ້ບໍລິໂພກດ້ວຍຕົວເອງເນາະ ແລະ ບໍ່ໄດ້ແບ່ງປັນໃຫ້ທານພ້ອມ. ເນວະຕະນາ ປະລິພຸນຊະຕິ ໂນ ທະທາຕິ. ເນວະຕະນາ ປະລິພຸນຊະຕິ ແປວ່າຕົວເອງບໍ່ບໍລິໂພກດ້ວຍຕົນເອງນຳ. ນະ ທະທາຕິ ຕົວເອງບໍ່ໄດ້ໃຫ້ທານແກ່ຄົນອື່ນນຳ. ອັນນີ້ຄົນພານ ຊັບຂອງຄົນພານເຂົາໄດ້ມາແລ້ວ ຊິໄປຕ່າງຫຍັງຈາກນ້ຳໃນຖິ່ນຖານຂອງອະມະນຸດ? ນ້ຳໃນຖິ່ນຖານຂອງອະມະນຸດ ບໍ່ມີຜູ້ໃດສາມາດໄດ້ບໍລິໂພກໃຊ້ສອຍສັນໃດ. ຊັບຂອງຄົນພານກໍຄືກັນເລີຍ ບໍ່ເປັນປະໂຫຍດທາງຕົນ ບໍ່ເປັນປະໂຫຍດທາງຕົນນຳ ຄົນອື່ນນຳ. ອັນນີ້ຄົນພານເພິ່ນວ່າ ເນົ່າເສຍຊື່ ເນົ່າເສຍຊື່ໆ. ເພິ່ນກໍເລີຍຕັດຄາຖາຕໍ່ໄປວ່າ ທີໂຣ ຈະ ວິນຢູ ອະທິຄຳມະ ໂພເຄ ໂສ ປະລິພຸນຊະຕິ ກິດຈະກາໂຣ ຈະ ໂຫຕິ ໂສ ຍາຕິສັງຄັງ ນິສະໂພ ຜະລິດຕະວາ ອະນິນທິໂຕ ສັກຂະມຸເປຕິ ຖານັງ. ສ່ວນວ່າທີໂຣ ຄືຜູ້ມີປັນຍາເປັນປາດ ຄືບັນດິດນັ້ນເອງ ອະທິຄຳມະ ໂພເຄ ໄດ້ໂພຄະຊັບມາແລ້ວນີ້ນະ ຍ່ອມແບ່ງປັນໃຫ້ທານນຳ, ບໍລິໂພກນຳ ແລະ ປະກອບທຸລະກິດການງານນຳ. ບໍ່ແມ່ນແຕ່ໃຫ້ທານຢ່າງດຽວເດ້. ເວລາພະພຸດທະເຈົ້າເວົ້ານີ້ມາໃນສູດນະ ເໝືອນກໍຈະບອກວ່າຕ້ອງໃຫ້ທານ ຕ້ອງແບ່ງປັນເດ້ເນາະ. ແຕ່ວ່າເວລາເວົ້າມາແທ້ໆນີ້ ຕ້ອງປະກອບທຸລະກິດການງານນຳ. ກິດຈະກາໂຣຈະໂຫຕິ ກໍຄືເຮັດກິດການງານນຳໄດ໋. ບໍ່ແມ່ນໃຫ້ທານຢ່າງດຽວ, ຍາມໃດກໍເອົາໄປໃຫ້ແຕ່ວັດຢ່າງດຽວເລີຍ. ກ້ຽງອ້ອຍໆຄືກັນເດ້, ບໍ່ມີທຶນເດ້ເນາະ. ເຮົາກໍຕ້ອງແບ່ງ. ສະນັ້ນພະພຸດທະເຈົ້າຈຶ່ງບອກວ່າ ຈະຕຸເທພາເຄ ຕ້ອງແບ່ງອອກເປັນສີ່ສ່ວນ. ບໍລິໂພກເສຍສ່ວນໜຶ່ງ, ໄອ້ບໍລິໂພກກັບແບ່ງປັນໃຫ້ທານອີກສ່ວນໜຶ່ງ, ເອົາສອງສ່ວນປະກອບທຸລະກິດການງານ. ສ່ວນທີສີ່ ເກັບໄວ້ໃຊ້ໃນຄາວມີອັນຕະລາຍ. ເຮົາບໍ່ຮູ້ດອກວ່າຕໍ່ໄປພາຍໜ້າມັນຈະຍັງຄືເກົ່າບໍ່ເນຍ. ເອົາ ຕອນນີ້ສົມມຸດວ່າທຸລະກິດການງານຂອງແມ່ບຸດນີ້ນະ ຍັງ 35 ຕັນຢູ່, ຕໍ່ໄປອາດຈະເຫຼືອ 15 ຕັນ ແມ່ນບໍ່? ອາດຈະເຫຼືອ 10 ຕັນລົງເດ້, ຜູ້ໃດຂີ້ຄ້ານເຮັດເຂົ້າແລ້ວເນາະ. ຕອນນັ້ນເຮົາບໍ່ຮູ້ ມັນຈະຈະເລີນຂຶ້ນຫຼືບໍ່ ຫຼືມັນຈະເສື່ອມລົງ ເຮົາບໍ່ຮູ້ ແມ່ນບໍ່? ເມື່ອເຮົາບໍ່ຮູ້ ເຮົາກໍຕ້ອງວາງແຜນໄວ້ເດ້. ອ້າວ ສົມມຸດວ່າຂ້ອຍບໍ່ມີອີ່ຫຍັງມາແທ້ໆນີ້ ສ່ວນນີ້ຕ້ອງປະຄັບປະຄອງຂ້ອຍໄດ້ ໃຫ້ຂ້ອຍນີ້ລອດພົ້ນໄດ້. ມີໃຜເຄີຍຄິດມາກ່ອນບໍ່ວ່າຊິມີໂຄວິດ-19? ບໍ່ມີເດ້. ເສດຖີໃຫຍ່ກາຍເປັນຂໍທານທັນທີເລີຍ ຜ່ານວິກິດໂຄວິດ-19 ມາ. ຄັນຊັ້ນ ມັນເປັນໄປໄດ້ທຸກຢ່າງເລີຍທີ່ເຮົາບໍ່ຄາດຄິດ. ພະພຸດທະເຈົ້າຈຶ່ງເຕືອນເລີຍ ບໍລິໂພກເອງນຳເດີ ແລະກະປະກອບທຸລະກິດນຳ. ຄຳວ່າບໍລິໂພກເອງນີ້ຄືບໍລິໂພກດ້ວຍຕົນເອງ, ແບ່ງປັນຄົນອື່ນໃຫ້ໄດ້ບໍລິໂພກນັ້ນແຫຼະ ກໍຄືໃຫ້ທານເນາະ ແລະກະປະກອບທຸລະກິດການງານ. ພິເສດກວ່າຫັ້ນກໍຄືຕ້ອງເກັບໄວ້ໃນຄາວມີອັນຕະລາຍພ້ອມ. ໂສ ຍາຕິສັງຄັງ ນິສະໂພ ຜະລິດຕະວາ ອະນິນທິໂຕ ສັງຄະມຸເປຕິ ທານັງ. ເຂົາໄດ້ລ້ຽງໝູ່ຍາດ ບັດນີ້ ໄດ້ລ້ຽງໝູ່ຍາດ ສົງເຄາະໝູ່ຍາດແຫຼະ ເປັນຜູ້ອາດຫານລ້ຽງໝູ່ຍາດແລ້ວ ບໍ່ມີຜູ້ໃດເລີຍຈະຕຳໜິຕິຕຽນເຂົາໄດ້ ເພິ່ນວ່າ. ບໍ່ມີດອກຜູ້ໃດຈະຕຳໜິຕິຕຽນວ່າ ສົມມຸດພວກເຮົາເຮັດເນາະ ໂອ້ຍ ພໍ່ຄຳພອນ ແມ່ຄຳພອນ ພໍ່ສີຫັ້ນນະ ເບິ່ງແມ່ພີ່ນ້ອງກໍບໍ່ລ້ຽງບໍ່ເກືອອີ່ຫຍັງ ເວົ້າບໍ່ໄດ້ແລ້ວ ຂ້ອຍເຮັດເບິດ ແມ່ນບໍ່? ພໍ່ແມ່ຂ້ອຍກໍໄດ້ລ້ຽງ ລູກເຕົ້າຂ້ອຍກໍອະນຸເຄາະ ຍາຕິກາວົງສາຂ້ອຍກໍສົງເຄາະ ແມ້ແຕ່ທາດກຳມະກອນຄົນຮັບໃຊ້ຂ້ອຍກໍບໍ່ໃຫ້ເຂົາລຳບາກ ແມ່ນບໍ່? ສະມະນະພາມຂ້ອຍກໍເຮັດຢູ່ ໃຜລະຈະຕຳໜິຕິຕຽນຂ້ອຍໄດ້? ຢ່າໃຫ້ເປັນເຮົາຜູ້ໜຶ່ງໃນນັ້ນເດີ. ໂອ້ ເບິ່ງແມ່ ແມ່ປ້າອັນນັ້ນ ພໍ່ລຸງອັນນີ້ ລວຍໆ ມີຍົດຖາບັນດາສັກສູງສົ່ງຕາຍເນາະ ແລ້ວບໍ່ໄດ້ປະໂຫຍດລະຕາຍແລ້ວເດ້ຕອນນີ້. ເຂົານຶກເຖິງສອງສາມມື້ນັ້ນແຫຼະ ເພາະເຂົາໄດ້ໄປກິນຕຳບັກຫຸ່ງກັບເຂົ້າປຸ້ນ. ຫຼັງນັ້ນໄປກໍລືມແລ້ວ ເພາະເຈົ້າບໍ່ມີກິດຕິ ບໍ່ມີຄວາມດີອີ່ຫຍັງທີ່ພໍໃຫ້ເຂົາຈົດຈຳ. ບາງຄົນເຂົາສາບແຊ່ງຊ້ຳ ຜູ້ນັ້ນຕາຍແລ້ວເດ້ ສາທຸ ເຂົາວ່າ ປາໂທ້ ປານນັ້ນພຸ້ນ ໄອ້ຄວາມເຂົາຊັງຫັ້ນນະ. ທັງໆທີ່ມີຍົດຖາບັນດາສັກສູງສົ່ງ ມີເງິນຄຳກຳແກ້ວ ມີອຳນາດວາສະໜາ ຕາຍປຶບເຂົາສາທຸ. ເບິ່ງດູຫັ້ນນະ ຍ້ອນອີ່ຫຍັງຫັ້ນຫື? ໂອ້ ສະແດງວ່າຍົດຖາບັນດາສັກເຂົາບໍ່ເກື້ອກູນຕໍ່ຄົນອື່ນ ແມ່ນບໍ່? ຊັບສົມບັດເຂົາບໍ່ເກື້ອກູນຕໍ່ຄົນອື່ນ ແລະໃຜລະຈະຄິດດີກັບເຂົາບາດນີ້? ສະນັ້ນ ຫາກພວກເຮົາໄດ້ແບ່ງປັນໃຫ້ທານ ໄດ້ລ້ຽງດູປູເສືອຄົນທີ່ຄວນລ້ຽງແລ້ວເນາະ ໄດ້ສົງເຄາະໝູ່ຍາດແລ້ວ ບໍ່ມີຜູ້ໃດດອກຈະສາມາດຕຳໜິຕິຕຽນໄດ້ ຍ່ອມເຂົ້າເຖິງຖານະ ຄືສະຫວັນ ສັກຂະມຸເປຕິຖານັງ ຍ່ອມເຂົ້າເຖິງຖານະອັນດີຄືສະຫວັນ. ຍັງບໍ່ບັນລຸມັກຜົນນິບພານ ແຕ່ຄົນແບບນີ້ຈະໄປສະຫວັນ ໄດ້ບໍລິໂພກກາມະຄຸນ ບໍ່ວ່າຈະເປັນຮູບ ສຽງ ກິ່ນ ລົດ ສຳຜັດ ອັນດີ ແມ່ນບໍ່? ຫາກທຽບກັບຄວາມເປັນມະນຸດ ຄວາມເປັນເທວະດາສຸກກວ່າຫຼາຍ ສຸກກວ່າຫຼາຍ ຫຼາຍຮ້ອຍຫຼາຍພັນເທົ່າ. ອາດຕະມາເລີຍມັກເວົ້າໃຫ້ຟັງເລື້ອຍໆ ແມ່ນບໍ່? ອາຍຸຂອງມະນຸດຍັງຫຼາຍຮ້ອຍປີນີ້ປັດຈຸບັນ ແຕ່ເທວະດາຊັ້ນຕ່ຳສຸດ 9 ລ້ານປີ 9 ລ້ານປີເດ້. ມັນບໍລິໂພກກາມະຄຸນນີ້ນະ ພວກເຮົານີ້ຢ່າງຫຼາຍບໍລິໂພກກໍອີກ 20 30 ປີ ພວກເຮົາກໍຕ້ອງລະໂລກນີ້ໄປແລ້ວແມ່ນບໍ່? ຈະໄດ້ບໍລິໂພກດີປານໃດກໍຕາມ ແຕ່ 10 20 ປີນີ້ແຫຼະ ສຸດທ້າຍກໍລະໄປ. ແຕ່ຖ້າຫາກພວກເຮົາໃຊ້ຊັບສົມບັດຂອງພວກເຮົານີ້ນະ ແບ່ງປັນໃຫ້ທານ ອະນຸເຄາະເກື້ອກູນຄົນອື່ນ ມີບິດາມານດາເປັນຕົ້ນ ມັນກໍຈະສ້າງເຫດປັດໄຈໃຫ້ພວກເຮົາໄດ້ບໍລິໂພກສິ່ງທີ່ດີກວ່ານີ້ໃນສະຫວັນອີກຫຼາຍລ້ານປີ. ເອົາ ສົມມຸດວ່າເຂົາໃຫ້ແມ່ຄຳພອນນີ້ນະ ໃຫ້ແມ່ບຸດນີ້ນະ ມີເງິນມີທອງ ມີເຮືອນຫຼັງງາມໆ ແຕ່ວ່າ ຮັລໂຫຼ ຮັລໂຫຼ ໜຶ່ງ ສອງ ທຳມະຊາດເນາະ ໂອ້ຍ ບັດຕົວລຳໂພງເຂົານະບໍ່ໄດ້ມີບັນຫາ ຕໍ່ເນື່ອງນະ ອາຈານວ່າ ບໍ່ແມ່ນແຕ່ລຳວົງດອກ ບາດອາຈານນິກອນເວົ້າກໍຄືກັນນະ ບໍ່ມີສະດຸດເລີຍ. ມາຮອດຄິວອາດຕະມານີ້ຕ້ອງເປັນນະ ເທວະດາມາທັກທາຍ ເທວະດາມາທັກທາຍ. ໄມຍາ ຂອງດີມີໜ້ອຍ ເຂົາຈະວ່າ ກ້ອງໄມເບິດ ກ້ອງຕົງເບິດ ອັນນັ້ນນະ ກ້ອງຕົວນັ້ນນະ ກ້ອງຕົວນັ້ນ ເອີ ຕົວນັ້ນໄປເບິດ. ຂອງດີກໍຍັງມີໂຄສະນາ ໄປ ໄປເບິດ ໂລະໂຄສະນາ ໄປສາຍ ໄປສາຍ ເອົ້າ ກຳລັງຄັກ ວ່າເອົາພາວເວີແບັງມາສຸດ. ຂອງດີກໍຍັງມີໂຄສະນາເດ້ ໄປກ້ອງ ໄປກ້ອງ ເອົາພາວເວີແບັງສຸດເອົາເດ້ ຢ່າມັນ ອຸປະສັກຂອງນັກເທດ ອຸປະສັກຂອງນັກເທດ. ອັນນັ້ນໜຶ່ງ ສອງ ໂອ້ ແມ່ນຕົວນັ້ນເນາະ ມັນເບິດນະ ຈັບດຽວມັນເບິດ. ໄປທາງໃດກໍມັກເປັນອາຈານ ໄປເຮັດໃສກໍມັກເປັນແບບນີ້ແຫຼະ. ຢູ່ຊື່ໄຟດັບເບິ່ງ ໝູ່ເທດມາຫຼາຍອົງແລ້ວ ບັດຮອດຄິວຕົວເອງໄຟດັບ ປາດໂທ້ ບໍ່ໄຟດັບກໍໄມຫອນ ຕາຍແບບນີ້ນະ. ອຸປະສັກນັກເທດຄືເພິ່ນວ່າເນາະ ຈື່ໄດ້ບໍ່ ແມ່ນຫຍັງແດ່? ໄມຫອນ ໝາເຫົ່າ ຂີ້ເຫຼົ້າແຊວ. ໄມຫອນ ຮອດໃສແລ້ວມື້ກີ້ນີ້ນະ? ທຽບອາຍຸເຮົາກັບເທວະດາເນາະ. ຄັນສົມມຸດວ່າເຂົາໃຫ້ເຮົາຢູ່ເຮືອນຫໍຫຼັງງາມໆ ມີລົດຂີ່ຄັນງາມໆ ມີເງິນທອງຫຼາຍໆ ຈະເປັນເວລາ 20 ປີ ກັບອີກບ່ອນໜຶ່ງເຂົາໃຫ້ 9 ລ້ານປີ ບ່ອນໃດມັນດີກວ່າ? ເອີ ກໍຊິ 9 ລ້ານປີດີກວ່າ. ຢູ່ 20 ປີນີ້ຕຽມພ້ອມຮັບມະເຮັງພ້ອມ ອັນລ່ຳລວຍຢູ່ພາຍໃນ 20 ປີນີ້ໄດ໋ ເບົາຫວານ ປະດົງ ຄວາມດັນ ໂອ້ ກະເພາະຕື່ມອີກ ຂໍລາ 20 ປີໄດ້ນີ້ໄດ໋ ແມ່ນບໍ່? ແຕ່ຢູ່ສະຫວັນນີ້ລະ 9 ລ້ານປີບໍ່ມີ ບໍ່ມີໂລກໄພໄຂ້ເຈັບ ບໍ່ມີເລີຍ ແຕ່ວ່າກໍຕ້ອງຕາຍເນາະ. ຄວາມສຸກຫຼາຍກ່ອນແມ່ນບໍ່? ຄວາມສຸກຫຼາຍກ່ອນ. ດີບໍ່ ຄັນໄດ້ໄປຢູ່ແບບນັ້ນນະ? ດີ. ມີແຕ່ເກີດແລະຕາຍ ເຖົ້າແກ່ບໍ່ມີ ໂລກໄພບໍ່ມີ ແຕ່ກໍຍັງມີໂອກາດສ່ຽງຕໍ່ນະລົກຢູ່ ກໍຍັງມີທຸກຢູ່ຄືເກົ່າ ຍັງມີທຸກຢູ່ຄືເກົ່າ. ເຮັດຈັ່ງໃດດີບັດນີ້ ບໍ່ຢາກມີທຸກເລີຍນີ້ນະ? ຕ້ອງນິບພານຢ່າງດຽວ ຕ້ອງນິບພານເນາະ. ຄັນບໍ່ນິບພານ ອ້າວ ສົມມຸດ ແມ່ແຕ່ຊະ ໄປເກີດໃນສະຫວັນ 9 ລ້ານປີ ຕ່ຳສຸດເລີຍ ກັບມາອີກ ມີໂອກາດໄປເປັນສັດເດຍລະສານ ເປັນສັດນະລົກ ເປັນເປດ ເປັນອະສຸລະກາຍ ທຸກທໍລະມານອີກ. ເອົາ ບຸນສົ່ງຜົນອີກ ໄປສະຫວັນອີກ ແຕ່ກໍຍັງກ່ຽວມານະລົກອີກຢູ່. ບຸນສົ່ງຜົນໄປເກີດເປັນທ້າວພະຍາມະຫາກະສັດ ຍັງກ່ຽວມານະລົກອີກຢູ່. ບໍ່ພົ້ນຈາກທຸກ. ເປັນຕາໜ້າເບື່ອ ໜ້າເບື່ອໜ່າຍບໍ່? ເບື່ອແທ້ບໍ່ນີ້? ແມ່ອອກຫົງນີ້ເບື່ອຢູ່ບໍ່? ແມ່ໂນລານີ້ເບື່ອບໍ່? ເບື່ອບາງເທື່ອເພິ່ນວ່າ. ຕອນນີ້ເຊົາເບື່ອແລ້ວວ່າຊັ້ນ. ມີແຕ່ພ້ອມໃຈກັນອະທິຖານບໍ່ໃຫ້ເປັນນະລົກນະ. ບໍ່ມີທາງເນາະ. ກຳມຸນາວັດຕະຕິໂລໂກ ສັດໂລກເປັນໄປຕາມກຳ. ໂອກາດເຂົ້າເຖິງອະບາຍມີຫຼາຍ. ວົນໄປວຽນມາກໍຕົກນະລົກຄືເກົ່າ. ບໍ່ພົ້ນ. ເຈົ້າຈະດີປານໃດກໍຕາມ ຄັນບໍ່ບັນລຸມັກຜົນນິບພານ. ເຄີຍມີພາມຜູ້ໜຶ່ງເຂົ້າໄປຖາມພະສຳມາສຳພຸດທະເຈົ້າ ຢູ່ໃນຄຳພີສັງຍຸດຕະນິກາຍນິທານະວັກ. ລາວກໍໄປຖາມວ່າ ຂ້າແຕ່ພະອົງຜູ້ຈະເລີນ ໃນການເວລາທີ່ຜ່ານມາແລ້ວນີ້ນະຂ້ານ້ອຍ ຜ່ານໄປຈັກກັບແລ້ວຂ້ານ້ອຍ ຫຼາຍກັບບໍ່? ເພິ່ນວ່າ. ໄອ້ຄຳວ່າກັບນີ້ເປັນຊື່ຂອງເວລານະ. ກັບໜຶ່ງນີ້ ເປັນຈັ່ງໃດກັບໜຶ່ງນີ້ນະ? ບາງເທື່ອອຸປະມາເໝືອນກັບກ່ອງ ກ່ອງໜຶ່ງສູງ 16 ກິໂລ ກວ້າງ 16 ກິໂລ ເອົາເມັດພັນຜັກກາດນີ້ໄປໃສ່ເຕັມ 100 ປີໄປເອົາອອກເມັດໜຶ່ງ 100 ປີເອົາອອກເມັດໜຶ່ງ ຈົນເມັດຜັກກາດເຕັມກ່ອງທີ່ສູງ 16 ກິໂລນີ້ໝົດໄປ ກັບໜຶ່ງບໍ່ໝົດ. ດົນບໍ່? ດົນນານແດ່ຍາດໂຍມ. ຄັນໄດ້ໝາກຖົ່ວຊິໝົດໄວຢູ່ ກໍໄຄໜ້ອຍໜຶ່ງ ແຕ່ກໍຍັງບໍ່ໄວຢູ່ ແຕ່ກໍໄຄໜ້ອຍໜຶ່ງ. ແມ່ນ ສ່ຳໝາກພ້າວນີ້ກໍຍັງດົນນະ ແມ່ນບໍ່? ອີກອຸປະມາໜຶ່ງ ບັດນີ້ ພະພຸດທະເຈົ້າບອກວ່າ ເໝືອນກັບແຜ່ນຫີນ ບັດນີ້ ແຜ່ນຫີນແທ່ງໜາທຶບເລີຍ ບໍ່ມີຮູ ບໍ່ມີຊ່ອງ ບໍ່ມີໂພງ ສູງ 16 ກິໂລ ກວ້າງ 16 ກິໂລຄືກັນ. 100 ປີແລ້ວ ມີຄົນເອົາຜ້າເນື້ອບາງໆໄປເຊັດບາດໜຶ່ງ ຜ່ານໄປ 100 ປີກໍເຊັດບາດໜຶ່ງ ຜ່ານໄປ 100 ປີເຊັດບາດໜຶ່ງ ແບບນີ້ ເຊັດເທື່ອໜຶ່ງເດ້ ຈົນກວ່າຂີ້ຫີນ 16 ກິໂລພຽງກັບໜ້າດິນ ກັບໜຶ່ງຍັງບໍ່ໝົດໄປ ພະພຸດທະເຈົ້າວ່າ. 100 ລ້ານປີກໍບໍ່ໝົດ ອາຈານ. ບໍ່ ຫຼາຍກວ່າຫັ້ນ ບໍ່ນັບເລີຍ ບໍ່ນັບເລີຍ. ຂີ້ຝຸ່ນເນາະ ປິວມາແທນນະ ຫຼາຍກວ່າ. ມາສັງເກດເບິ່ງດູນີ້ ເຮົາຖູເຮືອນ ບໍ່ແມ່ນເນື້ອລະອຽດເດ້ ຜ້າ ຜ້າຫຍາບບໍ່ຫຍາບ ມາຖູທຸກມື້ ຜ່ານໄປ 10 ປີນີ້ ກະເບື້ອງຍັງຄືເກົ່າຢູ່. ລອງຄິດເບິ່ງແຜ່ນຫີນທີ່ມັນໜາກວ່າຫັ້ນ ທີ່ມັນແຂງກວ່າຫັ້ນອີກ ແຕ່ວ່າກັບຍາວນານກວ່າຫັ້ນອີກ ພະພຸດທະເຈົ້າວ່າ. ແຕ່ວ່າບໍ່ແມ່ນແຕ່ກັບດຽວເດ້ ຜ່ານໄປ ບໍ່ແມ່ນກັບໜຶ່ງສອງກັບ. ພາມຜູ້ນີ້ກໍເລີຍໄປຖາມ ເວລາລ່ວງການຜ່ານມານັ້ນ ກັບຜ່ານໄປຈັກກັບແລ້ວ ວ່າຊັ້ນ. ພະພຸດທະເຈົ້າກໍເລີຍບອກວ່າ ພາມ ກັບທີ່ລ່ວງຜ່ານໄປແລ້ວ ນັບບໍ່ໄດ້ວ່າເທົ່ານີ້ 100 ກັບ ເທົ່ານີ້ 1000 ກັບ ຫຼືເທົ່ານີ້ 100,000 ກັບ ໂດຍທີ່ແທ້ແລ້ວນັບປະມານບໍ່ໄດ້ ເພິ່ນວ່າ ນັບປະມານບໍ່ໄດ້. ພາມຜູ້ນັ້ນກໍເລີຍຖາມວ່າ ຂ້າແຕ່ພະອົງຜູ້ຈະເລີນ ພະອົງປຽບທຽບກັບອັນໃດອັນໜຶ່ງໃຫ້ຂ້ານ້ອຍຟັງໄດ້ບໍ່? ອຸປະມາໄດ້ບໍ່? ວ່າຊັ້ນ. ໄດ້ ພາມ. ເໝືອນຢ່າງວ່າແມ່ນ້ຳຄົງຄາ ຕົ້ນກຳເນີດຂອງແມ່ນ້ຳຄົງຄາຢູ່ບ່ອນໃດ? ປາຍຂອງແມ່ນ້ຳຄົງຄາຢູ່ບ່ອນໃດ? ຄືຕົ້ນກຳເນີດຢູ່ພູເຂົາຫິມະພານ, ປາຍຂອງແມ່ນ້ຳຄົງຄາຢູ່ມະຫາສະໝຸດ. ໃນລະຫວ່າງຕົ້ນກຳເນີດຈົນຮອດມະຫາສະໝຸດນີ້ ມີຂີ້ຊາຍຢູ່ຈັກເມັດ? ບໍ່ສາມາດນັບໄດ້ແມ່ນບໍ່ ເພິ່ນວ່າ. ບໍ່ສາມາດນັບໄດ້ວ່າຂີ້ຊາຍເທົ່ານີ້ເມັດ, ເທົ່ານີ້ 100 ເມັດ, ເທົ່ານີ້ 1000 ເມັດ ຫຼືເທົ່ານີ້ 100,000 ເມັດສັນໃດ. ກັບທີ່ລ່ວງການຜ່ານມາແລ້ວກະຫຼາຍຄືແນວນັ້ນແຫຼະ ເພິ່ນວ່າ ນັບບໍ່ໄດ້. ມັນກໍສ່ຳຈຳນວນຂອງກັບອັນນັ້ນແຫຼະ. ລອງມາຄິດເບິ່ງດູ ອັນສ່ຳກຳມືໜຶ່ງມັນກໍຍັງນັບບໍ່ໄດ້ເລີຍ ຂີ້ຊາຍເນາະ. ອັນນີ້ຂີ້ຊາຍມີສ່ຳໃດ ຕັ້ງແຕ່ຕົ້ນນ້ຳຈົນຮອດປາຍນ້ຳ. ແຕ່ກັບມັນຫຼາຍກວ່າຫັ້ນອີກ ທີ່ລ່ວງການຜ່ານມາ. ແລະຖາມວ່າແຕ່ລະກັບ ແຕ່ລະກັບເຮົາເກີດຈັກກີ່ຮອບ? ຫຼາຍຮ້ອຍ ຫຼາຍພັນ ຫຼາຍແສນ ຫຼາຍລ້ານຮອບເຮົາມາເກີດແມ່ນບໍ່? ຍັງບໍ່ເມື່ອຍທ່ອງທ່ຽວໄປ. ບໍ່ເມື່ອຍ ບໍ່ເມື່ອຍເດີ້ ພວກເຮົານີ້. ອໍ ຍັງມ່ວນຢູ່. ບໍ່ເມື່ອຍປານນີ້. ໂອ້ຍ ໂພດຢູ່. ທຸກແສນສາຫັດສ່ຳໃດແມ່ນບໍ່? ຕ້ອງໂສກເສົ້າເສຍໃຈ ພິໄລລຳພັນ. ພະພຸດທະເຈົ້າບອກວ່າ ແມ່ຕາຍແລ້ວໄຫ້ນຳແມ່ກໍນັບບໍ່ໄດ້ແລ້ວ. ນ້ຳຕາຫຼາຍກວ່ານ້ຳມະຫາສະໝຸດແລ້ວ. ພໍ່ຕາຍໄຫ້ຫາພໍ່ກໍນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດ. ລູກຕາຍ, ສາມີພັນລະຍາຕາຍ, ຊັບສົມບັດເສື່ອມສິ້ນພິນາດຊິບຫາຍ, ໄຫ້ຫາມັນນີ້ກະນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດ. ເຈັບປ່ວຍຈົນຮ້ອງຈົນໄຫ້, ໄອ້ເຮົາເຈັບປ່ວຍທຳມະດາກໍພໍແຮງແລ້ວເດ້ເນາະ. ເຈັບປ່ວຍແລ້ວໄດ້ຮ້ອງໄດ້ໄຫ້ນຳນີ້ນະ, ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດແລ້ວ. ພະອົງກໍເລີຍເວົ້າກັບພາມຜູ້ນີ້, ພາມ, ສັດທັງຫຼາຍຜູ້ທ່ອງທ່ຽວໄປນີ້ນະ ຖືກອະວິດຊາປິດບັງແລ້ວ ຖືກຕັນຫາຈ່ອງດຶງໄປຊັກນຳໄປ, ເບື້ອງຕົ້ນບໍ່ປາກົດ. ເທົ່ານີ້ບໍ່ຄັນພຽງພໍເບາະ ພາມເອີຍ ທີ່ຈະເບື່ອໜ່າຍຄາຍກຳໜັດ, ບໍ່ຄັນພຽງພໍເບາະທີ່ຈະຫຼຸດພົ້ນຈາກວັດຕະສົງສານນີ້. ເພິ່ນເວົ້າໃຫ້ພາມຄິດຕາມເບິ່ງດູ, ເຈົ້າເກີດມາຈັກກີ່ລ້ານຮອບ ກີ່ໂກດຮອບແລ້ວ ແລະເຈົ້າຕ້ອງທຸກທໍລະມານນີ້ນະ, ໄປຢູ່ໃນນະລົກຫັ້ນນະ ກໍຍັງຫຼາຍກວ່າເມັດຊາຍໃນ ອັນຕັ້ງແຕ່ຕົ້ນແມ່ນ້ຳຄົງຄາຮອດປາຍແມ່ນ້ຳຄົງຄາແລ້ວ ເຮົາເກີດໃນນະລົກນີ້ນະ. ສະເພາະເກີດໃນນະລົກເດ້ ບໍ່ເວົ້າບ່ອນອື່ນ. ບໍ່ພໍບໍ່ແມ່ບຸດ? ພໍແລ້ວກໍຕ້ອງຕຽມໂຕໄປໄດ້ ພໍແລ້ວເນາະ. ແຕ່ວ່າມັນບໍ່ພົ້ນນະ, ແຄ່ເຮົາຢາກພໍນີ້ມັນບໍ່ພົ້ນ, ມັນຕ້ອງມີຂໍ້ປະຕິບັດທີ່ເໝາະສົມ. ອ້າວ ໄປຫາຄູບາອາຈານສວດໃຫ້ບໍ? ໂອ້ຍ ແລ້ວ ບໍ່ມີທາງ. ເຫັນບໍ່ ມື້ວານອາດຕະມາມາແວະບ້ານຈົວ ຍຸ້ມຍິ້ມ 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 ຍຸ້ມຍິ້ມຢູ່ ຫຼວງພໍ່ກໍໄດ້ ສວດກະທົງອັນນັ້ນນະ. ຢາກເສຍເຄາະອັນແມ່ອອກກໍໄດ້. ຢາກໃຫ້ໝົດເຄາະໝົດໂສກວ່າຊັ້ນ ຢາກໃຫ້ໝົດທຸກ. ເພິ່ນກໍເອົາກັນຢ່າງໃຫຍ່ເລີຍ ຢ່າພໍທຸກ. ກໍເລີຍຖາມວ່າ ຊິເຫຼືອອີກດົນບໍ່ ເພິ່ນຊິເຊົານີ້? ບາ ບາງເທື່ອກໍຄ່ຳພຸ້ນເດ້ຍາຄູເອີຍ ເພິ່ນວ່າ. ໂອ້ ຄັນຄ່ຳລະບໍ່ໄດ້ຢູ່ຖ້າເດ້ວ່າ ຊິໄປກ່ອນ ມາແວະພັກເພິ່ນລະຢ້ຽມເພິ່ນໜ້ອຍໜຶ່ງຫັ້ນນະ. ເພາະວ່າປີແລ້ວນີ້ເພິ່ນມາຂໍຄາຖາ ຂໍຄາຖາດີເພິ່ນວ່າ. ເອົາຄາຖາຫຍັງຍາພໍ່? ຄາຖາກັນຜີ. ອາຍຸເທົ່າໃດແລະ? 60 ປາຍ 70 ແລ້ວ. ວ້າຍ ຍັງຢ້ານຜີຢູ່ວ່າ ກໍເລີຍວ່າ ໂອ້ຍ ຜີມັນບໍ່ເຂົ້າໃຜອອກໃຜເດ້ຍາເອີຍ ເພິ່ນວ່າ. ຍັງພໍຢ້ານຜີ. ຂໍຄາຖາອາດຕະມາ ເພິ່ນເລີຍຈື່ອາດຕະມາໄດ້ຫັ້ນນະ ກໍເລີຍມາແວະເພິ່ນໜ້ອຍໜຶ່ງ ເນາະ. ປີນີ້ວ່າຊິໃຫ້ຄາຖາອີກແລ້ວ. ບໍ່ຄັນໄດ້ບອກຄາຖາ ສ່ຳນີ້ກ່ອນນະ ນີ້ກ່ອນ. ບໍ່ ເພິ່ນກໍພໍດີເພິ່ນເຫັນແລ້ວ ເພິ່ນກໍຟ້າວລົງມາຢູ່ນະ ແຕ່ກໍຖ້າເພິ່ນໜ້ອຍໜຶ່ງ. ກຳລັງເວົ້າສູ່ຟັງວ່າ ຄວາມທຸກຂອງພວກເຮົານີ້ ຫຼືຄວາມລຳບາກອະບາຍ ຫຼືແມ້ແຕ່ມັກຜົນນິບພານ ຈະໄປໃຫ້ຜູ້ໃດເສກໃຫ້ ປັ້ນແຕ່ງໃຫ້ ບໍ່ມີເນາະ ນອກຈາກດຳເນີນໄປຕາມຂໍ້ປະຕິບັດທີ່ເໝາະສົມ. ພະພຸດທະເຈົ້າກໍເລີຍເອີ້ນວ່າ ອະລິຍະມັກ ຫົນທາງອັນປະເສີດ ສີນ ສະມາທິ ປັນຍາ. ແລະ ສີນນີ້ຜູ້ໃດເຮັດອະ? ເຮົາເຮັດເອງ. ສະມາທິ ເຮົາເຮັດເອງ. ປັນຍາ ເຮົາເຮັດເອງ. ພະພຸດທະເຈົ້າຈຶ່ງບອກວ່າ ອັດຕາຫິ ອັດຕະໂນ ນາໂຖ ເພິ່ນວ່າ ຕົນເປັນທີ່ເພິ່ງຂອງຕົນ. ໂກຫິ ນາໂຖ ປະໂຣ ສິຍາ ບຸກຄົນອື່ນຜູ້ໃດຊິເປັນທີ່ເພິ່ງຂອງເຮົາເກາະດຽວນີ້? ອັນນີ້ແປສຳນວນອາດຕະມາເດ້. ແປສຳນວນຕົວເອງເນາະ. ໂກຫິ ນາໂຖ ປະໂຣ ສິຍາ ຜູ້ໃດອື່ນຊິເປັນທີ່ເພິ່ງຂອງເຮົາໄດ້ເນາະ? ເມື່ອເຮົາຝຶກຝົນຕົນເອງດີແລ້ວ ນາຖັງ ລະພະຕິ ທຸນລະພັງ ຍ່ອມໄດ້ທີ່ເພິ່ງທີ່ຫາໄດ້ຍາກ. ທີ່ເພິ່ງອັນປະເສີດທີ່ສຸດກໍຄືຕົວເຮົາເອງ. ເຮົາຕ້ອງເພິ່ງຕົວເອງ, ເພິ່ງທານ, ສີນ, ພາວະນາທີ່ເຮົາເຮັດ ຫຼືເພິ່ງສີນ, ສະມາທິ, ປັນຍາທີ່ເຮົາມີ. ເວົ້າງ່າຍໆຄືເພິ່ງບຸນຕົວເອງ. ອັນຕົນເປັນທີ່ເພິ່ງນີ້ນະ ເອົາ ສົມມຸດວ່າພໍ່ວົງນີ້ ມື້ໃດກະເອົາມີດໄປແທງຄໍເປັດກິນເລືອດແປງຢູ່ ຕົນບໍ່ນະ? ແມ່ນຕົນບໍ່ນະ? ຕົນແບບນີ້ບໍ່ແມ່ນທີ່ເພິ່ງ. ຄັນຊັ້ນຕົນໃນທີ່ນີ້ພະພຸດທະເຈົ້າໝາຍເຖິງບຸນ. ບຸນ. ຄັນເຈົ້າຝຶກຝົນຫຼໍ່ຫຼອມຕົວເອງແລ້ວ ບຸນເກີດຂຶ້ນໃນໃຈເຈົ້າເນືອງໆ ເປັນປັດໄຈແກ່ອະລະຫັດຕະມັກ ເປັນບຸນດວງສຸດທ້າຍ. ຈິດທີ່ເປັນກຸສົນດວງສຸດທ້າຍ ທີ່ເພິ່ງທີ່ສູງສຸດຄືຕົວນີ້ ອະລະຫັດຕະມັກຄະກຸສົນນີ້. ຫຼັງຈາກບັນລຸອະລະຫັດຕະມັກປຶບ ອະລະຫັດຕະຜົນເກີດຂຶ້ນ ໝົດການວຽນຕາຍວຽນເກີດ ທີ່ເພິ່ງທີ່ສູງສຸດແລ້ວ. ຄັນຊັ້ນເນາະ ແມ່ບຸດບອກຢາກເບື່ອແລ້ວ ໜ່າຍແລ້ວ ຢາກພົ້ນແລ້ວ ບໍ່ມີວິທີການອື່ນນອກຈາກຈະເລີນອະລິຍະມັກເນາະ. ຕ້ອງຈະເລີນອະລິຍະມັກ ເຮັດມື້ລະເລັກມື້ລະໜ້ອຍ ເໝືອນເຮົາເຮັດນີ້ນະ. ຕອນນີ້ສັດທາເກີດຂຶ້ນບໍ່? ສະຕິສຳປະຊັນຍະເດ້. ສະຕິກະສຳມາສະຕິ ສຳປະຊັນຍະກະສຳມາທິດຖິ. ເຮົາກຳລັງຈະເລີນຢູ່ ພຽນນັ່ງຟັງທຳ ພຽນປະຕິບັດທຳ ພຽນໃຫ້ທານເປັນຕົ້ນ ມັນກໍເປັນສຳມາວາຍາມະຢູ່ຫັ້ນນະ. ອົບຮົມມັນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍໄປແບບນີ້ ສຸດທ້າຍກໍຫຼຸດພົ້ນ. ຕາບໃດກໍຕາມໂສດາປັດຕິມັກບໍ່ເກີດຂຶ້ນ 99.99% ຄືຍັງສ່ຽງຕໍ່ອະບາຍ. ມີພຽງ 0.01 ຊິມີໂອກາດໄປສຸຄະຕິ ຍັງຫຼາຍຊ້ຳນະ ຄັນປຽບທຽບ. ແມ່ນ ທານເປັນເຫດໃຫ້ລວຍ ເປັນເຫດໃຫ້ມັ່ງຄັ່ງເນາະ. ແຕ່ເຖິງແມ່ນທານດີ ສີນດີ ສະມາທິດີກໍຕາມ ມັນຈະມີມື້ໜຶ່ງທີ່ມັນຫຼຸດ ແລ້ວມັນກໍຈະໄປອະບາຍ. ເຄີຍມີເລື່ອງເລື່ອງໜຶ່ງເກີດຂຶ້ນໃນສະໄໝພຸດທະການ. ມີພະອະລະຫັນອົງໜຶ່ງເຂົ້າໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍເລີຍບອກວ່າ ລະລຶກຊາດແມ ພິກຂຸເອີຍ ລະລຶກຊາດແມ. ລາວກໍນັ່ງລະລຶກຊາດໄປ ລະລຶກໄດ້ສີ່ອະສົງໄຂ ຈຶ່ງໄດ້ແສນກັບ. ຕັ້ງແຕ່ພະພຸດທະເຈົ້າຂອງເຮົາຍັງສັ່ງສົມບາລະມີເປັນສຸເມດດາບົດ. ເພິ່ນບອກວ່າໃນສະໄໝທີ່ພະພຸດທະເຈົ້າຂອງເຮົາເປັນສຸເມດດາບົດ ເພິ່ນເປັນສະຫາຍຂອງສຸເມດ ອອກບວດຕາມນະ. ໄດ້ຍິນແຕ່ພະພຸດທະເຈົ້າພະນາມວ່າທີປັງກອນ ພະຍາກອນວ່າ ສຸເມດດາບົດນີ້ຈະເປັນພະພຸດທະເຈົ້າພະນາມວ່າໂຄດົມ ໃນອີກສີ່ອະສົງໄຂຍິ່ງໄດ້ແສນກັບ. ຕັດສິນໃຈເລີຍ ອອກຕາມ. ຂ້ອຍບັນລຸບໍ່ທັນດອກ ບາລະມີຂ້ອຍບໍ່ພໍໃນພະພຸດທະເຈົ້າອົງນີ້ ຂ້ອຍຈະຕາມນີ້ ຕາມສຸເມດນີ້. ແຕ່ວ່າໄປຄົບຄົນພານມື້ນີ້ ຕອນຢູ່ກັບສຸເມດນີ້ດີດີ ໄປຄົບຄົນພານຂຶ້ນມາ ໄອ້ຄວາມຄິດທີ່ດີ ສຳມາທິດຖິນີ້ຫາຍກ້ຽງເລີຍ. ຂ້າພໍ່ຂ້າແມ່ຕົວເອງ ຕົກນະລົກອະເວຈີ ຈາກອະບາຍສູ່ອະບາຍ ຈາກອະບາຍສູ່ອະບາຍ ຢູ່ແບບນັ້ນແຫຼະ. ຜ່ານໄປສີ່ອະສົງໄຂຍິ່ງດ້ວຍແສນກັບ ມາເກີດເປັນປາຕິມິງຄະລະ ຢູ່ທະເລເລິກ ໂຕເປັນຫຼາຍໂຍດ ຫຼາຍຮ້ອຍໂຍດ ໄອ້ປາອັນນີ້ກໍໄດ້ເນາະ. ຊາວບ້ານຊາວເມືອງເຂົາ ພໍ່ຄ້ານະ ເດີນທາງເພື່ອຈະໄປຄ້າຂາຍ ລາວກໍເລີຍຈະມາກິນເຮືອລຳນັ້ນ. ໃຫຍ່ສ່ຳໃດ ກິນເຮືອທີ່ໃສ່ຄົນເປັນຮ້ອຍໆໄດ້ ໄອ້ໂຕລາວຫັ້ນນະ. ກຳລັງຈະກິນກໍເຮັດນ້ຳບຸນໄປແມ່ນບໍ່? ຄົນກໍຢ້ານ ຢ້ານ ແລ້ວກໍນຶກເຖິງພະພຸດທະເຈົ້າ ຂໍນອບນ້ອມແດ່ພະໂຄດົມຜູ້ຈະເລີນ ຂໍນອບນ້ອມແດ່ພະໂຄດົມຜູ້ຈະເລີນ. ໃຄໄດ໋ອົງນີ້ ເວົ້າຊື່ນີ້ອອກມາ. ທຳມະດາຄັນພວກເຮົາເດ້ ອີ່ພໍ່ອີ່ແມ່ເອີຍ ຊ່ອຍລູກແດ່ເນາະ ເທວະບຸດເທວະດາກໍມາໄປແລ້ວພວກເຮົາ. ແຕ່ວ່າເຂົາຟັງທຳມາດີ ແຕ່ຕ້ອງເດີນທາງໂດຍສານເຮືອເດ້ ໃນມະຫາສະໝຸດເພື່ອໄປ ກໍເລີຍກ່າວຄຳນີ້ອອກມາ. ໄດ້ຍິນຄຳນີ້ເບິ່ງໄໝ ປາໂຕນັ້ນນະ ໄດ້ຍິນຄຳວ່າໂຄຕະມະ ໂອ້ຍ ລະລຶກກັບໄປໄດ້ ບໍ່ຍອມກິນ ອົດອາຫານຕາຍ. ຕາຍແລ້ວໄປເກີດເປັນມະນຸດ ໄດ້ເຂົ້າໄປບວດບັນລຸທຳພ້ອມພະສາສະໜາຂອງພະພຸດທະເຈົ້າຂອງເຮົາ ແລ້ວມານັ່ງລະລຶກຊາດຢູ່ ກັບມາເລົ່າໃຫ້ພະພຸດທະເຈົ້າຟັງຕໍ່ໜ້າພະພຸດທະເຈົ້ານັ້ນ. ເບິ່ງດູນີ້ນະ ຂະໜາດວ່າສຳມາທິດຖິເຂົານີ້ ຍັງບໍ່ບັນລຸແຕ່ໂສດາບັນເທົ່ານັ້ນ ແຕ່ເຫັນຊອບໝົດລະ ຢູ່ໃກ້ບັນດິດພ້ອມ. ແຕ່ມີມື້ໃດມື້ໜຶ່ງເຂົາຈະອອກຫ່າງບັນດິດ ໄປຄົບຄົນພານ ແລະ ກັບກັນເລີຍ. ພວກເຮົາຄືກັນ ຄືແມ່ລັດຕະມີບອກ ໃຫ້ທານດີກໍຍັງສ່ຽງເນາະ ຂ້ານ້ອຍເນາະ. ຢ່າວ່າແຕ່ທານ ສີນດີກໍຍັງສ່ຽງ ສະມາທິດີກໍຍັງສ່ຽງຢູ່ ແມ້ແຕ່ປັນຍາດີກໍຍັງສ່ຽງ ຫາກຍັງບໍ່ບັນລຸໂສດາບັນ ສ່ຽງຕໍ່ອະບາຍເນາະ. ອ້າວ ຄັນບັນລຸໂສດາບັນແລ້ວ ອີກເຈັດຊາດ ໄຄແລ້ວ. ເຖິງຈະຍັງມີທຸກຢູ່ ເຖິງຈະຖືກຄົນມາຂ້າມາແກງຢູ່ ກໍເໝືອນຫຍັງ? ເໝືອນເອົາກ້ອນຫີນສາມສີ່ກ້ອນໄປທຽບກັບພູເຂົາສິເນລຸ. ອັນທຸກຍັງຈະມີ ເຖິງຈະຖືກເຂົາຂ້າສູ່ຊາດກໍຕາມນະ ຖືກເຂົາລົງໂທດສູ່ຊາດກໍຕາມ ອີກເຈັດຊາດນີ້ນະ ແຕ່ທຸກນັ້ນຍັງເໝືອນກັບຂີ້ຫີນສີ່ຫ້າກ້ອນ ຫົກເຈັດກ້ອນນັ້ນ ເມື່ອທຽບກັບພູເຂົາສິເນລຸ. ຄັນຊັ້ນ ຢ່ານິ່ງນອນໃຈໃນການບຳເພັນບາລະມີເພື່ອໃຫ້ພົ້ນຈາກທຸກເນາະ. ຢ່າຄິດຮອດແຕ່ຄວາມສຸກຢ່າງອື່ນຈົນລືມເດ້ ແລ້ວມັນຈະພາເຮົາເອົາໄປອະບາຍ ແລະ ມັນໂງ່ກັບຄືນມາຍາກ ໂງ່ກັບຄືນມາຍາກ. ພະພຸດທະເຈົ້າເລີຍບອກວ່າ ຜູ້ທີ່ເຂົ້າເຖິງອະບາຍ ທຸຄະຕິ ວິນິບາດນີ້ນະ ຈາກມະນຸດສູ່ວິນິບາດເໝືອນກັບແຜ່ນດິນໃຫຍ່ແມ່ນບໍ່? ກັບມາເປັນມະນຸດພຽງແຕ່ເສດດິນເທິງປາຍເລັບເທົ່ານັ້ນ. ຍ້ອນຫຍັງ? ເພາະສັດໃນອະບາຍນະ ສັດໃຫຍ່ເອົາປຽບສັດນ້ອຍ ສັດໃຫຍ່ກິນສັດນ້ອຍ ປະກອບອະກຸສົນກໍຈາກອະບາຍສູ່ອະບາຍ ຈາກອະບາຍສູ່ອະບາຍຢູ່ແບບນັ້ນ ມັນໂງ່ກັບມາຍາກ ເພິ່ນວ່າ. ຍາກເຮັງກວ່າເຕົ່າຕາບອດຢູ່ທ່າມກາງມະຫາສະໝຸດ ຈະເອົາຫົວໄປສວມເຂົ້າບ່ວງຫຍ້າພຸ້ນ ແມ່ນບໍ່? ຄັນຊັ້ນເນາະ ເອົາແລ້ວ ເຮົາກໍເຮັດກຸສົນຄຸນງາມຄວາມດີ ຖືວ່າດີແລ້ວເດ້. ແຕ່ຢ່າລືມເດີ ຢ່າລືມນຶກເຖິງພະນິບພານເດ້. ຢ່າຄິດຮອດແຕ່ຄວາມສຸກຢ່າງອື່ນຈົນລືມນິບພານ. ແຕ່ບໍ່ໄດ້ໝາຍຄວາມວ່າຄິດຮອດຄວາມສຸກບໍ່ໄດ້ເນາະ ແຕ່ຢ່າລືມວ່າ ຄວາມສຸກທີ່ປະກອບດ້ວຍກາມ ກໍຄືຮູບ ສຽງ ກິ່ນ ລົດ ສຳຜັດ ຍົດຖາບັນດາສັກອີ່ຫຍັງ ມັນຍັງພາເຮົານີ້ໃຫ້ເສື່ອມໄດ້ ແລະ ພາໄປສູ່ອະບາຍ ທຸຄະຕິ ວິນິບາດໄດ້ເນາະ. ແຕ່ເຖິງຢ່າງໃດກໍຕາມ ເຮົາມີຊັບແລ້ວ ກໍຄວນທີ່ຈະໃຊ້ຊັບສົມບັດຂອງເຮົາໃຫ້ເກີດປະໂຫຍດຢ່າງສູງສຸດ. ໃຫ້ທ່ອງຢູ່ສະເໝີວ່າ ເຮົາບໍ່ແມ່ນເຈົ້າຂອງ ຂອງເຫຼົ່ານີ້ເປັນຂອງໃຊ້ ບໍ່ແມ່ນຂອງສັນ ຄືບໍ່ແມ່ນຂອງຂ້ອຍ. ສຸດທ້າຍແລ້ວທຸກຄົນຕ້ອງສະຫຼະຖິ້ມມັນໄປໝົດ ເອົາອີ່ຫຍັງຕິດໂຕໄປບໍ່ໄດ້ແມ້ແຕ່ໜ້ອຍ. ຕອນມີເຈົ້າໃຊ້ປະໂຫຍດໄດ້ ຊື່ວ່າສຳເລັດປະໂຫຍດ. ຄັນຕອນມີຢູ່ແລ້ວເຈົ້າບໍ່ໄດ້ໃຊ້ປະໂຫຍດຫຍັງ ຖືວ່າເຈົ້າໄຮ້ຄ່າທີ່ສຸດໂດຍຊີວິດຂອງເຈົ້າເນາະ. ເອົາລະເນາະ ຜູ້ໃດກໍຄືວ່າສາຍຕາເລີ່ມມື່ນບໍ່ຂຶ້ນແລ້ວ ເຮັດອັນທ່າວ່າໂດຍ ໂດຍຢູ່ ແຕ່ວ່າສະລຶມສະລືແລ້ວ. ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳຄອບຄົວຂອງພໍ່ສີ ແມ່ຄຳພອນເນາະ ພ້ອມດ້ວຍຍາດຕິທຳໝົດສູ່ຜູ້ສູ່ຄົນເດີ. ກໍຂໍຈົບການກ່າວທຳມະລົງພຽງເທົ່ານີ້ກ່ອນ. ຂໍອະນຸໂມທະນາບຸນນຳທຸກຄົນທຸກທ່ານ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ຈົ່ງເປັນປັດໄຈ ອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນ. ເທີນ. ບໍ່ໄດ້ພັກເດ້ພວກເຮົາມື້ນີ້ ໄປຕໍ່ເລີຍເດ້ 12.